ປະຊາທິປະໄຕຕ້ອງເຂົ້າໃຈຄວາມໝາຍມັນ ໂດຍຕາມທິດສະດີນັ້ນ ຄົນໃນຊາດຕ້ອງເປັນໃຫຍ່ ແຕ່ຢູ່ບ້ານຂ້ອຍບັກຫຳນ້ອຍ ຄົນຈັ່ງໄຫ້ ມັນບອກປະຊາທິປະໄຕ ແຕ່ມີໄດ້ພຽງພັກດຽວ. ປະຊາທິປະໄຕຕ້ອງເຂົ້າໃຈຢ່າສັບສົນ ບໍ່ແມ່ນຍຶດຖືຕົວບຸກຄົນ ນະໂຍບາຍຕ້ອງຍຶດໜຽວ ຕ້ອງເລືອກຕັ້ງຢ່າງເສລີ ບໍ່ແມ່ນລຸງເລືອກຄົນດຽວ ປະຊາຊົນຕ້ອງມີອ່ຽວ ເລືອກນະໂຍບາຍແຕ່ລະແນວ. ຜູ້ແທນບ້ານຂ້ອຍເຂົ້າໄປຕົບມືໃນສະພາ ເພາະກ່ອນເລືອກຕັ້ງນັ້ນນາ ຜູ້ສະໝັກພັກເລືອກແລ້ວ ສ່ວນຄົນບ້ານຂ້ອຍມີໜ້າທີ່ໄປເຂົ້າແຖວ ຜົນເລືອກຕັ້ງອອກມາແລ້ວ ໄດ້ສຽງມີຕາມພັກສັ່ງ. ປະຊາທິປະໄຕ ຄົນເລີຍຕາຍມິດອີ່ຫຼີ ພວກຜູ້ແທນກໍເປົ່າປີ້ ອົມສາກຕົບມືຕາມເຂົາສັ່ງ ຄົນທີ່ຕາມມາ ຄົນບ້ານຂ້ອຍເລີຍສິ້ນຫວັງ ປາກບໍ່ໄດ້ໄອບໍ່ດັງ ກໍເພາະປະຊາທິປະໄຕ. ໂອ້ຍ ເລືອກຕັ້ງຄັ້ງນີ້ ພັກເລືອກຄົນ ປະຊາຊົນເລືອກພັກ ແຕ່ວ່າມີພັກດຽວໃຫ້ເລືອກເດີ ພໍ່ແມ່ພີ່ນ້ອງເອີຍ. ຜູ້ແທນບ້ານຂ້ອຍກໍໄປຕົບມືໃນສະພາ ເພາະກ່ອນເລືອກຕັ້ງນັ້ນນາ ຜູ້ສະໝັກພັກເລືອກແລ້ວ. ໜຸ່ມນ້ອຍເພື່ອຫຼົບໜີການໄລ່ລ່າຂອງສັດຕູ ທຸກວັນເຂົາທຳຕົວ ມາຮອດເວລາພວກເຮົາທີ່ ຖາມສະບາຍດີເນາະ ຍາເອື້ອຍສາຍຢູ່ໜ້າຈໍ ແລ້ວກໍຖາມສະບາຍດີທັງທ່ານເຕັກນິກສຽງ ຜູ້ຄວບຄຸມລາຍການ ແລະ ຖ່າຍທອດລາຍການໃຫ້ພວກເຮົາມື້ນີ້ເນາະ. ກະຂໍຖາມສະບາຍດີໄປເຖິງພໍ່ແມ່ພີ່ນ້ອງລາວເຮົາ ທັງພາຍໃນ ແລະ ກະຕ່າງປະເທດ ທີ່ຮັກເຊື້ອແພງຊາດທຸກໆທ່ານ ພ້ອມດ້ວຍກະບອກສຽງຂອງລາວເຮົາຢູ່ຕ່າງປະເທດ ທີ່ໄດ້ທຳການຖ່າຍທອດເປັນກະບອກສຽງໃຫ້ພໍ່ແມ່ພີ່ນ້ອງລາວເຮົາຢູ່ພາຍໃນປະເທດ ຜູ້ທີ່ບໍ່ມີໂອກາດປາກໄດ້ໄອດັງເນາະ ຢູ່ທົ່ວທຸກໆສາຂາເນາະ ຂ້ານ້ອຍເນາະ ທຸກໆລາຍການທີ່ເປັນກະບອກສຽງ ທີ່ມີຄວາມເປັນຫ່ວງເປັນໃຍກ່ຽວກັບປະເທດ ບັນຫາຂອງປະເທດຊາດບ້ານເມືອງຂອງພວກເຮົາ. ຈັ່ງຊັ້ນວ່າມື້ນີ້ກໍເປັນອີກເທື່ອໜຶ່ງທີ່ພວກຂ້າພະເຈົ້າ ຄະນະສຽງປະຊາທິປະໄຕລາວ ໄດ້ໝູນວຽນມາຄົບຮອບ 1 ເດືອນເນາະ ກໍຕາມສັນຍາທີ່ພວກຂ້າພະເຈົ້າ ໄດ້ໂອ້ລົມກັບພໍ່ແມ່ພີ່ນ້ອງໄປແລ້ວວ່າ ພວກຂ້າພະເຈົ້າຈະພະຍາຍາມອອກມາພົບພໍ້ກັບພໍ່ແມ່ພີ່ນ້ອງເດືອນລະຄັ້ງເນາະ ແລ້ວກໍໄດ້ມາຕາມສັນຍານັ້ນ. ແລ້ວໃນມື້ນີ້ພວກຂ້າພະເຈົ້າກໍໄດ້ກຽມປະເດັນຂ່າວມາເປັນຫົວຂໍ້ດຽວດອກ ທີ່ພວກເຮົາຢາກເອົາມາເວົ້າກັບພໍ່ແມ່ພີ່ນ້ອງຂອງພວກເຮົາໃນມື້ນີ້. ປະເດັນທີ່ພວກເຮົາຍົກຂຶ້ນມາເວົ້າກໍຄືວ່າ ໃນຫົວຂໍ້ນັ້ນແມ່ນອັນນ່າ ລັດຖະບານຮຸ່ນ ສປປ ລາວ ສືບຕໍ່ຂາຍສຳປະທານຊາດ. ນີ້ຊິວ່າເຮົາຈະໄປລົງເລິກນຳກັນວ່າ ຢູ່ໃນຈຸດໃດແດ່ທີ່ພວກເຮົາຍັງເຫັນວ່າ ພາກລັດ ລັດຖະບານຮຸ່ນຂອງ ສປປ ລາວ ນີ້ຍັງສືບຕໍ່ຂາຍຊັບພະຍາກອນທຳມະຊາດ, ຂາຍຊັບສົມບັດຂອງຊາດໃຫ້ນາຍທຶນໜ້າເລືອດຕ່າງຊາດທີ່ພວກເຂົາໄດ້ເອົາເຂົ້າມາຢູ່ໃນແຜ່ນດິນລາວນັ້ນເນາະ, ມາຊື້ສຳປະທານຈາກພວກເຂົານັ້ນ. ແຕ່ກ່ອນຈະໄປເຖິງຈຸດນັ້ນເນາະ, ກ່ອນຈະເຂົ້າໄປໃນປະເດັນຂອງພວກເຮົາ, ຂ້າພະເຈົ້າກໍຂໍເຊີນຍາເອື້ອຍສາຍສະໝອນ ລິດທະວົງ, ຂໍໃຫ້ຍາເອື້ອຍຖາມສະບາຍດີພໍ່ແມ່ພີ່ນ້ອງລາວຂອງພວກເຮົາເນາະ, ຂໍເຊີນຍາເອື້ອຍ. ເຈົ້າ ສະບາຍດີທ່ານສົມເພັດ, ສະບາຍດີທ່ານເທັກນິກຊຽນ. ຂໍຖາມສະບາຍດີພໍ່ແມ່ພີ່ນ້ອງທີ່ຮັກເຊື້ອແພງຊາດ, ຂໍຖາມສະບາຍດີທຸກທ່ານທີ່ກຳລັງຕໍ່ສູ້ກັບອັນນ່າລັດທິຄອມມິວນິດເນາະ ຢູ່ປະເທດລາວເຮົາ. ຂໍຖາມພໍ່ແມ່ພີ່ນ້ອງທີ່ຢູ່ທາງໃກ້ ແລະ ທາງໄກ, ຂໍຖາມສະບາຍດີຄຸນພໍ່ຄຸນແມ່ ຄູບາອາຈານທີ່ເຄົາລົບຮັກແພງ ແລະ ນັບຖື. ຂໍຂອບໃຈທ່ານສົມເພັດ. ໂດຍ ຂອບໃຈຫຼາຍໆ ຍາເອື້ອຍສາຍສະໝອນ ລິດທະວົງ. ກໍຂອບໃຈຍາເອື້ອຍເນາະ ທີ່ອີກເທື່ອໜຶ່ງທີ່ໄດ້ສະຫຼະເວລາມາຮ່ວມກັນອອກຂ່າວໃນມື້ນີ້. ແລ້ວກໍຄືຂ້າພະເຈົ້າໄດ້ກ່າວໄປເນາະ, ຫົວຂໍ້ຂອງພວກເຮົາກໍໄດ້ສະເໜີໃຫ້ທາງທ່ານເຕັກນິກຊຽງເພິ່ນໄດ້ກະຕຽມໃຫ້ພວກເຮົາແລ້ວ. ຈັ່ງຊັ້ນວ່າກ່ອນຈະເຂົ້າໄປໃນປະເດັນຂອງພວກເຮົາທີ່ຕຽມມານັ້ນ, ຂ້າພະເຈົ້າຢາກຂໍສະແດງຄວາມເສຍໃຈເນາະ, ເສົ້າສະຫຼົດໃຈໄປຍັງພໍ່ແມ່ພີ່ນ້ອງຊາວພະມ້າເນາະ ທີ່ຖືກເກີດແຜ່ນດິນໄຫວ ແລ້ວກໍມີຄວາມເສຍຫາຍຢ່າງຫຼວງຫຼາຍເນາະ, ຢ່າງມະຫາສານ. ແລະ ໃນຂະນະດຽວກັນກໍຍັງມີທະຫານທ່ານມິນອອງລາຍ ກໍຍັງໄດ້ໃຊ້ໂຍນໃຊ້ຫຍັງເຂົ້າໄປບຸກໂຈມຕີຢູ່ເນາະ. ກໍຖືວ່າພວກເພິ່ນກໍມີບັນຫາຫຼາຍແນວ, ທັງໆທີ່ວ່າມີເຮັດເສິກກັນຢູ່ແລ້ວໃນລະຫວ່າງຄົນພະມ້າເອງ ຝ່າຍຕໍ່ຕ້ານກັບລັດຖະບານມິນອອງລາຍ. ແຕ່ເມື່ອເກີດແຜ່ນດິນໄຫວກໍຍັງບໍ່ມີການຢຸດເຊົາໃນການຍິງເນາະ, ກໍຍັງຍິງ ຍັງຖະຫຼົ່ມຜູ້ທີ່ຮຽກຮ້ອງ ຝ່າຍທີ່ຮຽກຮ້ອງເອົາປະຊາທິປະໄຕຢູ່ໃນປະເທດພະມ້າຢູ່. ອັນນີ້ກໍພວກເຮົາຄະນະສຽງປະຊາທິປະໄຕລາວກໍຂໍສະແດງຄວາມເສົ້າສະຫຼົດໃຈໄປເຖິງພວກທ່ານ, ເສຍໃຈທີ່ບັນຫາມັນເກີດຂຶ້ນເນາະ, ມັນກໍເປັນໄພທຳມະຊາດ, ເຖິງວ່າບໍ່ມີໃຜຈະຫຼີກລ່ຽງໄດ້ ຖ້າຫາກວ່າມັນຈະເກີດຂຶ້ນຢູ່ໃນປະເທດໃດປະເທດໜຶ່ງເນາະ. ກໍເຊັ່ນດຽວກັນ ພໍ່ແມ່ພີ່ນ້ອງທີ່ຢູ່ທາງປະເທດໄທ ກໍໄດ້ພົບຜົນກະທົບ ແລະ ໄດ້ມີຄວາມເສຍຫາຍ ທັງເສຍທັງຊັບສິນ ແລະ ຊີວິດເນາະ ກໍມີຢ່າງຫຼວງຫຼາຍ. ຢູ່ປະເທດພະມ້າເອງກໍປະມານ ຕາມຂ້າພະເຈົ້າຕິດຕາມຂ່າວຢູ່ໃນສະຖານີຂອງຂ່າວຂອງທາງປະເທດຝຣັ່ງເສດເນາະ ເພິ່ນກໍບອກວ່າຫຼາຍກວ່າ 2,000 ຄົນເນາະ ທີ່ເສຍຊີວິດຢູ່ປະເທດພະມ້າ. ຊັ້ນວ່າຢູ່ໃນປະເທດໄທກໍຫຼວງຫຼາຍເຊັ່ນກັນ. ອັນນັ້ນຊຶ່ງວ່າມັນເປັນເຫດການທີ່ພວກເຮົາບໍ່ສາມາດຄາດຄະເນ ແລ້ວກໍຢຸດຢັ້ງໄດ້ເນາະ ໃນເມື່ອວ່າໄພທຳມະຊາດເກີດຂຶ້ນມາ. ຈັ່ງຊັ້ນວ່າ ຍາເອື້ອຍສາຍສະໝອນ ມາຮອດນີ້ເນາະ ສຳລັບລາຍການສຽງປະຊາທິປະໄຕລາວຂອງພວກເຮົາມື້ນີ້, ນີ້ເປັນມື້ວັນທີ 5 ເດືອນ 4 ປີ 2025 ເນາະ ຢູ່ທີ່ປະເທດຝຣັ່ງເສດນີ້ ໃນເວລານີ້ກໍເປັນເວລາ 8 ໂມງແລງເນາະ 8 ໂມງ 15 ຊຶ່ງວ່າພວກເຮົາກຳລັງຖ່າຍທອດລາຍການສົດຢູ່ໃນເວລານີ້. ປະເດັນທີ່ພວກເຮົາຕຽມມາເນາະ ກໍຢາກເອົາມາສົນທະນາກັນ ຢາກເອົາມາວິເຄາະຮ່ວມກັນກັບພໍ່ແມ່ພີ່ນ້ອງຂອງລາວເຮົາ ຢູ່ທົ່ວທຸກມຸມໂລກເນາະ ຢູ່ພາຍໃນປະເທດ ແລະ ກໍຕ່າງປະເທດເຊັ່ນດຽວກັນ. ທ່ານໃດຫາກມີຄວາມຄິດຄວາມເຫັນແນວໃດ ກໍຂໍເຊີນເຂົ້າມາຮ່ວມໃນລາຍການຂອງພວກເຮົາ ມາຂຽນຄອມເມັນເນາະ ຂະນ້ອຍເນາະ ຊ່ອຍກັນຂຽນຄອມເມັນ ຂຽນຄອມມັງແຕ້ລົງຢູ່ໃນຄລິບການໄລຟ໌ສົດຂອງພວກເຮົາເນາະ ເພື່ອແບ່ງປັນຄວາມຄິດຄວາມເຫັນຂອງພວກທ່ານ. ບາງສິ່ງບາງຢ່າງພວກຂ້າພະເຈົ້າອາດຈະຄິດບໍ່ເຖິງ ຫຼືວ່າຄົ້ນຄວ້າບໍ່ເຖິງ, ແຕ່ພວກທ່ານທີ່ມີຄວາມຮູ້ຄວາມສາມາດຫຼາຍກ່ອນ ໄດ້ມີຂໍ້ມູນຫຼາຍກ່ອນ ກໍມາຊ່ອຍບັນລະຍາຍຊ່ອຍກັນເນາະ ຂຽນລົງໄປເພື່ອໃຫ້ຄົນລາວເຮົາຢູ່ທົ່ວມຸມໂລກນັ້ນໄດ້ຮັບຮູ້, ໂດຍສະເພາະກໍແມ່ນພີ່ນ້ອງລາວທີ່ຍັງຢູ່ໃນປະເທດລາວຂອງພວກເຮົາເນາະ ໃຫ້ເພິ່ນໄດ້ ລູກຫຼານຂອງພວກເຮົາໄດ້ຫູແຈ້ງຕາໃສ. ອັນນີ້ກໍພວກເຮົາເປັນກະບອກສຽງກໍເພື່ອລູກຫຼານຂອງພວກເຮົາທີ່ຢູ່ໃນປະເທດທີ່ບໍ່ສາມາດປາກໄດ້ໄອດັງເນາະ, ເໜັງຄີງໜ້ອຍໜຶ່ງກໍແມ່ນວ່າຕ້ອງຖືກຈັບຖືກກຸມ ຫຼືວ່າຖືກເຮັດໃຫ້ຫາຍສາບສູນ. ຈັ່ງຊັ້ນວ່າພວກເຮົາເປັນອາສາສະໝັກຮັບໃຊ້ພໍ່ແມ່ພີ່ນ້ອງລາວເຮົາທັງພາຍໃນ ແລະ ກະຕ່າງປະເທດ. ການທີ່ປາກບໍ່ໄດ້ໄອບໍ່ດັງນີ້ກໍຄື ດັ່ງເກົ່າດັ່ງເຄີຍທີ່ຂ້າພະເຈົ້າເຄີຍເວົ້າໄປ, ບໍ່ພຽງແຕ່ວ່າເປັນຄົນຢູ່ພາຍໃນປະເທດເທົ່ານັ້ນທີ່ວ່າບໍ່ສາມາດປາກໄດ້ເວົ້າໄດ້, ແມ້ຄົນຢູ່ນອກປະເທດກໍມີສ່ວນໜຶ່ງທີ່ປາກບໍ່ໄດ້ເວົ້າບໍ່ໄດ້, ແຕ່ວ່າພວກເຮົາກໍຂອບໃຈພວກເພິ່ນທີ່ສະໜັບສະໜູນພວກເຮົາ ແລະ ກໍປ້ອນຂໍ້ມູນມາໃຫ້ພວກເຮົາ, ຊຶ່ງວ່າພວກເຮົາເປັນຜູ້ທີ່ຖ່າຍທອດຄວາມຮູ້ສຶກ ແລະ ຂໍ້ມູນຕ່າງໆນັ້ນອອກມາສູ່ພໍ່ແມ່ພີ່ນ້ອງໃຫ້ໄດ້ວິເຄາະຮ່ວມກັນ. ຍາເອື້ອຍສາຍສະໝອນ ກ່ອນທີ່ຈະເຂົ້າໄປປະເດັນເຮົານີ້ເນາະ, ຂ້າພະເຈົ້າກໍຢາກຂໍສະເໜີໃຫ້ທາງທ່ານເຕັກນິກສຽງເພິ່ນຊ່ອຍເປີດຄລິບວິດີໂອເນາະ ທີ່ທາງຄະນະເຮົາໄດ້ຈັດຕຽມໄວ້. ເປັນຄລິບວິດີໂອທີ່ກ່ຽວກັບມະຫາວິທະຍາໄລແຫ່ງຊາດເນາະ, ມະຫາວິທະຍາໄລແຫ່ງຊາດ ຢູ່ນະຄອນຫຼວງວຽງຈັນ ຊຶ່ງແມ່ນມະຫາວິທະຍາໄລດົງໂດກ. ເພິ່ນກໍມີບົດບາດມາດົນນານເນາະ ກ່ຽວກັບມະຫາວິທະຍາໄລແຫ່ງນີ້ ວ່າເປັນມະຫາວິທະຍາໄລແຫ່ງຊາດທີ່ມີຊື່ສຽງແຫ່ງໜຶ່ງປະຈຳປະເທດເຮົາ ວ່າຊັ້ນຊະເນາະ. ແລ້ວກໍມາຟັງນຳກັນວ່າທາງທ່ານເຕັກນິກສຽງເພິ່ນຈະເປີດຄລິບໃຫ້ພວກເຮົາຟັງ ແລ້ວກໍພວກເຮົາກໍມາຮ່ວມກັນບັນລະຍາຍເນາະ ຍາເອື້ອຍສາຍສະໝອນ. ກະຂໍຄວາມຮ່ວມມືນຳທາງທ່ານເຕັກນິກສຽງເນາະ ເພິ່ນເປີດຄລິບໃຫ້ພວກເຮົາຟັງນຳກັນ. ເຈົ້າຂອງບ້ານໄມ່ຢູ່ແລ້ວເດີ້. ເຈົ້າຂອງບ້ານຢູ່ໄໝ? ເຈົ້າຂອງບ້ານໄປໄຫນ? ພີ່ນ້ອງເອີຍ ໃຈຂ້ອຍຊິຂາດ. ຫາເຈົ້າ ອັນນັ້ນກະເປັນຄລິບສັ້ນໆເນາະ ທີ່ພີ່ນ້ອງຢູ່ພາຍໃນປະເທດ ເພິ່ນມີຄວາມເປັນຫ່ວງເປັນໃຍຕໍ່ຊະຕາກຳຂອງປະເທດຊາດບ້ານເມືອງ ຂອງອະນາຄົດລູກຫຼານ ເພິ່ນກໍໄດ້ຖ່າຍຄລິບວິດີໂອທີ່ຢູ່ມະຫາວິທະຍາໄລດົງໂດກເນາະ ຊຶ່ງວ່າກຳລັງຈະຢູ່ໃນຫໍພັກທີ່ວ່າບໍ່ມີນັກຮຽນນັກສຶກສາໄປພັກເຊົາຄືແຕ່ກ່ອນແລ້ວ ວ່າຊັ້ນຊະເນາະ. ແລ້ວເຫດຜົນມາເຖິງຈຸດນີ້ໄດ້ແນວໃດ? ກໍເພາະວ່າທາງລັດຖະບານລາວເນາະ ເພິ່ນໄດ້ເຊັນສັນຍາຂາຍເຊົ່າທີ່ດິນນີ້ ຂອງມະຫາວິທະຍາໄລດົງໂດກນີ້ໃຫ້ກັບເອກະຊົນເນາະ. ແຕ່ວ່າຕາມທີ່ຂ້າພະເຈົ້າໄດ້ຮັບຂ່າວມາເນາະ ທາງຫຼັງບ້ານກໍແມ່ນວ່າເອກະຊົນກໍແມ່ນຂອງບໍລິສັດຂອງຫວຽດນາມເນາະ ທີ່ວ່າມາເຊົ່າດິນຢູ່ໃນມະຫາວິທະຍາໄລດົງໂດກນີ້. ຈັ່ງຊັ້ນວ່າຢູ່ໃນຫັ້ນກະເນາະ ກະມີໜັງສືພິມລາວພັດທະນາຢູ່ພາຍໃນປະເທດ ເພິ່ນກໍໄດ້ໂພສຂໍ້ຄວາມອອກທາງອັນນ່າ ຜ່ານທາງອັນນ່າ ສິດອິນເຕີເນັດຂອງໜັງສືພິມລາວພັດທະນາ ແຕ່ວ່າພວກເຮົາກໍໄດ້ຕິດຕາມເບິ່ງເນາະ ກະໄດ້ເຫັນຂໍ້ມູນໂຕນັ້ນ ຄືວ່າທາງທ່ານເຕັກນິກສຽງເພິ່ນກໍອາດຈະມີຮູບເນາະ ທີ່ໜັງສືພິມລາວພັດທະນາເພິ່ນອັນນ່າ ໄດ້ໂພສອອກມາ. ຢາກໃຫ້ທ່ານເຕັກນິກສຽງເພິ່ນເປີດຂຶ້ນເນາະ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເຫັນນຳກັນວ່າ ພວກຂ້າພະເຈົ້າບໍ່ໄດ້ເວົ້າລອຍໆ ທີ່ວ່າໂດຍບໍ່ມີຫຼັກຖານ ແລະ ກໍບໍ່ມີເຫດຜົນພຽງພໍ. ພວກທ່ານກໍຊິເຫັນເນາະ ອັນນີ້ຄືແມ່ນໜັງສືພິມລາວພັດທະນາເພິ່ນໄດ້ເອົາລົງຢູ່ໃນສິດອິນເຕີເນັດຂອງເພິ່ນເນາະ. ພວກເຮົາກໍໄດ້ເຂົ້າໄປຄົ້ນຄວ້າຕິດຕາມຂ່າວສານຫຼາຍໆຢ່າງຢູ່ ເຫດການຢູ່ພາຍໃນປະເທດທີ່ເກີດຂຶ້ນຢູ່ພາຍໃນປະເທດ ກັບສິດອິນເຕີເນັດຂອງໜັງສືພິມລາວພັດທະນາເນາະ. ກໍຂອບໃຈທາງທ່ານເຕັກນິກສຽງເພິ່ນເນາະ. ຈັ່ງຊັ້ນ ຂ້າພະເຈົ້າກໍຢາກມາອະທິບາຍເນາະ ໂອ້ລົມກັບພໍ່ແມ່ພີ່ນ້ອງ ມາວິເຄາະນຳກັນໜ້ອຍໜຶ່ງ ກ່ຽວກັບຄວາມເປັນມາຂອງມະຫາວິທະຍາໄລດົງໂດກເນາະ. ມະຫາວິທະຍາໄລດົງໂດກ ເປັນມະຫາວິທະຍາໄລແຫ່ງຊາດແຫ່ງທຳອິດ ທີ່ເພິ່ນໄດ້ສ້າງຂຶ້ນໃນປີ 1961 ເນາະ ຂໍໂທດ 1960 ເນາະ. ແລ້ວຕໍ່ມາປີ 1961 ເພິ່ນກໍໄດ້ເປີດສອນເນາະ ເປີດໂຮງຮຽນນັ້ນ ໃຊ້ສອນ ແລ້ວກະສ້າງນາຍຄູເນາະ ຊຶ່ງວ່າສະໄໝນັ້ນທຸກທ່ານທີ່ເຄີຍຜ່ານເປັນຄູບາອາຈານມາ ກໍແມ່ນໄດ້ຜ່ານໂຮງຮຽນມະຫາວິທະຍາໄລດົງໂດກແຫ່ງນັ້ນເນາະ ຊຶ່ງວ່າເປັນມະຫາວິທະຍາໄລສ້າງຄູ ເພິ່ນຮ້ອງກັນເນາະ ສະໄໝກ່ອນ. ໃນການສ້າງມະຫາວິທະຍາໄລດົງໂດກນີ້ກໍມີສ່ວນເປັນການສ້າງຂຶ້ນມາໃນລະບອບການປົກຄອງຂອງພະລາຊະອານາຈັກລາວ ຊຶ່ງວ່າເພິ່ນກໍໄດ້ຮັບທຶນການຊ່ວຍເຫຼືອຈາກປະເທດຝຣັ່ງເສດ, ລັດຖະບານປະເທດຝຣັ່ງເສດ ແລະກະລັດຖະບານອາເມລິກາ ຊຶ່ງວ່າສ້າງຂຶ້ນມາ ໃນປະເທດຝຣັ່ງເສດ ແລະ ທາງສະຫະລັດອາເມລິກາ ເພິ່ນກໍບໍ່ໄດ້ພຽງແຕ່ວ່າຊ່ອຍໃຫ້ທຶນໃນການສ້າງໂຮງຮຽນມະຫາວິທະຍາໄລແຫ່ງນີ້ຂຶ້ນມາເທົ່ານັ້ນເນາະ, ແຕ່ເພິ່ນກໍຍັງໄດ້ຊ່ອຍທາງດ້ານນາຍຄູເນາະ, ທາງດ້ານຄູສອນພາສາຝຣັ່ງເສດ, ພາສາອັງກິດເນາະ. ນອກນັ້ນກໍແມ່ນກ່ຽວກັບພາສາລາວເຮົາ ຊິເປັນພວກຮຽນພາສາສາດບໍ ຄະນິດສາດບໍ ມັນກໍມີຫຼາຍຂະແໜງເກີດຂຶ້ນຢູ່ໃນຫັ້ນເນາະ. ແຕ່ວ່າເປັນຫຍັງພວກເຮົາຈຶ່ງຍົກມາເວົ້າ? ເພາະວ່າມະຫາວິທະຍາໄລແຫ່ງນີ້ໄດ້ສ້າງຂຶ້ນແຕ່ໃນສະໄໝພະລາຊະອານາຈັກລາວ ແລ້ວກໍເປັນມະຫາວິທະຍາໄລທີ່ສ້າງໃຫ້ຄົນລາວ ລູກຫຼານເຮົາ ລູກຫຼານລາວເຮົາ ໄດ້ຮັບ ໄດ້ຮຽນ ໄດ້ຮັບການສຶກສາຈາກຄູທີ່ຮຽນຈົບຈາກມະຫາວິທະຍາໄລດົງໂດກແຫ່ງນີ້ ອອກໄປສອນຢູ່ທົ່ວປະເທດເນາະ, ທົ່ວປະເທດໃນປະເທດລາວຂອງພວກເຮົາ. ແຕ່ວ່າຕົກມາຍຸກນີ້ ຕົກມາຍຸກຂອງການປົກຄອງຂອງພັກປະຊາຊົນປະຕິວັດລາວ ຫຼັງຈາກການຍຶດອຳນາດມາແຕ່ 1975 ເປັນຕົ້ນມາ ກໍແປວ່າມາຮອດປີ 2025 ພວກເຮົາກໍໄດ້ຂ່າວມາ ເປັນ ພວກເພິ່ນກໍໄດ້ຂາຍສຳປະທານເນາະ, ຂາຍສຳປະທານ ຫຼືວ່າໃຫ້ເຊົ່າເປັນເວລາ 50 ປີ ຊຶ່ງວ່າເປັນເວລາທີ່ຍາວນານທີ່ສຸດເນາະ 50 ປີ. ໃນໄລຍະ 50 ປີນີ້ ມັນບໍ່ແມ່ນນ້ອຍໆເນາະ, ມັນເຄິ່ງຊີວິດ ເຄິ່ງໜຶ່ງຂອງຊີວິດຄົນແລ້ວ. ຈັ່ງຊັ້ນວ່າ ພວກເຮົານີ້ເປັນຫ່ວງເນາະ, ເປັນຫ່ວງໃນອະນາຄົດຂອງລູກຫຼານ ຜູ້ທີ່ເປັນນັກຮຽນນັກສຶກສາ ທີ່ຈະມີໂອກາດເປັນກະດູກສັນຫຼັງຂອງຊາດ ຫຼືວ່າເປັນຜູ້ຮັກສາປະເທດຊາດບ້ານເມືອງໃນອະນາຄົດ ທີ່ຈະໄດ້ເຂົ້າໄປຮຽນຢູ່ໃນໂຮງຮຽນອັນນ່າແຫ່ງນີ້ໃນອະນາຄົດນີ້. ພວກເຮົາເຫັນວ່າການທີ່ວ່າພັກລັດເຮັດແນວນີ້ເນາະ ມັນບໍ່ຖືກຕ້ອງ, ມັນບໍ່ຖືກຕ້ອງຕາມກົດເກນຂອງບ້ານເມືອງວ່າຊັ້ນຊະ. ຖ້າວ່າປະເທດລາວມີລັດຖະບານລາວບໍລິຫານ ເປັນຫ່ວງເປັນໃຍນຳຊະຕາກຳຂອງປະເທດຊາດບ້ານເມືອງ, ລັດຖະບານຂອງປະເທດລາວຂອງພວກເຮົາ ຈະຕ້ອງເປັນຄົນທີ່ພັດທະນາ ແລະກະປົວແປງໂຮງຮຽນແຫ່ງນີ້ ຫາກວ່າມັນມີອັນທີ່ວ່າເປ່ເພໄປເນາະ ຫຼືວ່າພັດທະນາໃຫ້ມີຄວາມສີວິໄລຂຶ້ນ. ອັນນີ້ກໍຄວນເປັນໜ້າທີ່ຂອງລັດຖະບານ, ບໍ່ແມ່ນວ່າລັດຖະບານຈະມອບໃຫ້ດິນໃຫ້ນີ້ ໃຫ້ນາຍທຶນໄປເຊົ່າ ແລ້ວກໍມາພັດທະນາ ມາສ້ອມແປງຫໍພັກອີ່ຫຍັງຕ່າງໆນັ້ນເນາະ. ຖ້າວ່າມັນເປັນແນວນີ້ເນາະ, ສິ່ງທີ່ພວກເຮົາເປັນຫ່ວງກັນໃນອະນາຄົດກໍຄືວ່າ ໃນເມື່ອວ່າຫາກນາຍທຶນສ້ອມແປງ ສ້າງຂຶ້ນມາໃໝ່ແລ້ວ ລູກຫຼານເຮົາຈະເຂົ້າໄປຮຽນຫັ້ນເນາະ ກໍຕ້ອງແນ່ນອນວ່າຕ້ອງມີການເກັບຄ່າທຳນຽມ ຫຼືວ່າທຸກສິ່ງທຸກຢ່າງໃນຄ່າໃຊ້ຈ່າຍຫັ້ນແພງຂຶ້ນ. ອັນນີ້ຊຶ່ງວ່າພວກເຮົາມີຄວາມເປັນຫ່ວງໃນອະນາຄົດ ແລ້ວມັນຈະເປັນການທຳລາຍອະນາຄົດຂອງລູກຫຼານພວກເຮົາໃນອະນາຄົດ, ຊຶ່ງວ່າຜູ້ທີ່ມີຄວາມຮູ້ຄວາມສາມາດເຂົ້າເຖິງມະຫາວິທະຍາໄລນັ້ນຈະຢຸດສະງັກໄປເນາະ. ຖ້າຫາກວ່າເກີດທີ່ວ່າຄອບຄົວທີ່ມີຄວາມຂາດຕົກບົກຜ່ອງທາງດ້ານເສດຖະກິດ, ອັນນີ້ກໍແນ່ນອນລະວ່າຈະບໍ່ມີໂອກາດໄດ້ຮຽນຕໍ່ໄປເຖິງມະຫາວິທະຍາໄລເນາະ ຫຼືວ່າມີເງິນຈ້າງເຂົ້າໄປ. ອັນນີ້ຊຶ່ງວ່າພວກເຮົາຈຶ່ງຍົກຂຶ້ນມາເວົ້າເນາະ, ຍົກຂຶ້ນມາເວົ້າໃນມື້ນີ້. ແລ້ວຂ້າພະເຈົ້າຈະຢຸດຢູ່ນີ້ກ່ອນ ເພາະວ່າເວົ້າມາກະໂດນເນາະ, ແລ້ວຈະຕື່ມໃສ່ ຢາກຂໍເຊີນຍາເອື້ອຍສາຍມີຄວາມເຫັນກ່ຽວກັບອັນນ່າ ການທີ່ວ່າລັດຖະບານຮຸ່ນ ສປປ ລາວນີ້ຂາຍສຳປະທານຊາດ ກໍຄືຂາຍສຳປະທານດິນມະຫາວິທະຍາໄລດົງໂດກນີ້ ໃຫ້ກັບນາຍທຶນເປັນຜູ້ສ້ອມແປງ. ຍາເອື້ອຍມີຄວາມເຫັນແນວໃດກໍຂໍເຊີນ. ເປີດໄມໂຄໄດ້. ຂໍໂທດ ຂໍໂທດ. ຂອບໃຈທ່ານສົມເພັດ. ແມ່ນແຫຼະເນາະ ທ່ານສົມເພັດກໍເວົ້າມາກໍຖືກຕ້ອງແຫຼະເນາະ. ຂ້າພະເຈົ້າກໍຊິຕື່ມໃສ່ໜ້ອຍໜຶ່ງເນາະ. ຊິເວົ້າໃຫ້ພໍ່ແມ່ພີ່ນ້ອງຟັງເນາະ ຕື່ມໃສ່ວ່າ ໂຮງຮຽນດົງໂດກນີ້ນະ ພີ່ນ້ອງ ສຳຄັນທີ່ສຸດສຳລັບພວກເຮົາຄົນລາວ ຕັ້ງແຕ່ໃດໆມາ ຕັ້ງແຕ່ກ່ອນ 1975 ເນາະ. ແຕ່ 1975 ມາມັນກໍໝົດແລ້ວ ບໍ່ມີປະໂຫຍດຫຍັງໝົດ. ແຕ່ກ່ອນ 1975 ນະ ທ່ານສົມເພັດ ມັນແມ່ນສະໄໝພະລາຊະອານາຈັກລາວເດ້ ມັນເປັນໂຮງຮຽນທີ່ວ່າ ສຳລັບຂ້າພະເຈົ້າໄປໄດ້ຂໍ້ມູນມາເນາະ ສຳຄັນທີ່ສຸດໃນການສຶກສາ. ໂຕນີ້ນີ້ ລັດຖະບານສະໄໝນັ້ນ ເພິ່ນໃຫ້ຄຳສົ່ງເສີມ ແລະ ກໍມີການຮ່ວມຂອງປະເທດຝຣັ່ງເສດກັບຂອງປະເທດອາເມລິກາໄດ໋ ທີ່ມີການຊ່ວຍເຫຼືອ ເຫັນບໍ່? ພວກນັກສຶກສາກໍໄດ້ກິນເງິນ ເງິນບວກຊັ້ນນະ ເພື່ອວ່າຊິໄດ້ມາຮຽນເນາະ. ແລ້ວກໍມັນເປັນໂຮງຮຽນທີ່ວ່າມີອະນາຄົດ ແລ້ວກໍພະຍາຍາມສົ່ງເສີມລູກສິດ ແລ້ວນາຍຄູກ່ອນຊິເຂົ້າໄປເປັນນາຍຄູຢູ່ໃນດົງໂດກເນາະ ກໍມີຄວາມຮູ້ ຕ້ອງໄດ້ຮຽນຈົບ 5 ປີໄດ໋ທ່ານສົມເພັດ ເພິ່ນຈຶ່ງໄດ້ມີສິດເຂົ້າໄປເປັນນາຍຄູສອນ. ແປວ່າມັນມີຄວາມຮູ້ສູງສຸດ. ໂຕນີ້ສຳຄັນ. ເພາະວ່າເປັນຫຍັງຂ້າພະເຈົ້າຈຶ່ງເວົ້າໂຕນີ້ເນາະ? ເພາະວ່າເຮົາຢາກຮື້ພື້ນໃສ່ຄວາມເວົ້າຂອງທ່ານສອນໄຊກັບທ່ານທອງລຸນ ສີສຸລິດ ເພິ່ນເວົ້າວ່າ ເພິ່ນຢາກໃຫ້ປະເທດລາວເຮົາມີຄວາມກ້າວໜ້າໃນການສຶກສາ. ບໍ່ໄດ້ ສູນ. ພວກທ່ານເວົ້າຜິດ, ພວກທ່ານບໍ່ໄດ້ເຮັດ, ພວກທ່ານເວົ້າຊື່ໆ ແຕ່ພວກທ່ານບໍ່ເຮັດ. ແຕ່ວ່າສະໄໝກ່ອນພະລາຊະອານາຈັກລາວທີ່ວ່າເພິ່ນຄອບຄອງຫັ້ນ ເພິ່ນເຮັດແທ້ທຳຈິງ, ແຕ່ວ່າມັນກໍເປັນ ສະໄໝນັ້ນມັນກໍເປັນລະບົບນັ້ນເນາະ, ຊິໃຫ້ມັນຈະເລີນຄືດຽວນີ້ ຕໍ່ໆມາມັນກໍເປັນໄປບໍ່ໄດ້, ແຕ່ວ່າມັນກໍໄດ້ສ່ຳນັ້ນ ມັນກໍດີພໍຕາຍແລ້ວ. ເພາະສະນັ້ນແລ້ວ ສະໄໝກ່ອນພະລາຊະອານາຈັກລາວຫັ້ນນະ ຄົນເຮົານີ້ນະ ໄດ້ຮັບການສຶກສາດີທີ່ສຸດ ແລ້ວກໍມີຄວາມຮູ້ສູງທີ່ສຸດ. ເພາະສະນັ້ນເນາະ 1975 ມາ ພວກທ່ານທີ່ວ່າເຂົ້າມາຄອບຄອງປະເທດລາວເຮົາ, ພັກປະຊາຊົນປະຕິວັດລາວຫັ້ນນະ ເຂົ້າມາຄອບຄອງບ້ານເຮົາ ແລະ ດຽວນີ້ເນາະ ຈົນເຖິງປັດຈຸບັນນີ້ ປີ 2025 ເຮົາຈຶ່ງໄດ້ຍິນວ່າ ພວກເພິ່ນນັ້ນຊິໃຫ້ຄົນເຊົ່າຂາຍດິນຈັກເທົ່າໃດເອັກຕາ, ເຊົ່າກໍບໍ່ແພງ, ຊື້ອີກ ແຕ່ວ່າຕ້ອງສຳປະທານ 50 ປີ ແມ່ນບໍ່ທ່ານສົມເພັດ? ອັນນີ້ມັນ ໂດຍ ແມ່ນລະ ມັນບໍ່ຖືກຕ້ອງ. ເພາະວ່າຫຍັງ? ອັນນີ້ແລ້ວມັນບໍ່ຕົງກັນຂ້າມກັບທ່ານສອນໄຊກັບທ່ານສີສຸລິດຢາກເວົ້າວ່າຕ້ອງພັດທະນາ. ໂຮງຮຽນດົງໂດກນີ້ມັນສຳຄັນທີ່ສຸດ. ພວກທ່ານຕ້ອງຄວນເອົາມາຕໍ່ສືບເນື່ອງຕໍ່ໄປ ເພື່ອໃຫ້ມີການສຶກສາດີທີ່ສຸດ. ໂຕນີ້ແຫຼະ ພວກເຮົາຈຶ່ງຢາກປະຈານພວກພັກລັດ, ປະຈານພວກລັດຖະບານທີ່ວ່າບໍ່ມີເອກະລາດ ແລະ ບໍ່ມີຄວາມສາມາດ ແລະ ຢາກທຳລາຍຊາດ. ໂຕນີ້ຂ້າພະເຈົ້າຢາກເວົ້າ ທ່ານສຸເພັດ. ຂ້າພະເຈົ້າບໍ່ເຫັນດີນຳ. ດີໃຈທີ່ສຸດທີ່ວ່າມີພີ່ນ້ອງເນາະ ເພິ່ນໄດ້ເຮັດຄລິບນີ້ອອກມາ ເພື່ອວ່າກະຕຸ້ນໃຈຂອງພວກເຮົາເນາະ ທ່ານສຸເພັດ, ເພື່ອໃຫ້ພວກເຮົານີ້ໄດ້ເອົາຄລິບນີ້ອອກມາ ໃຫ້ພີ່ນ້ອງຊາວລາວທີ່ວ່າເກີດຕາມຫຼັງ 1975 ໃຫ້ໄດ້ຮູ້ນຳ ໃຫ້ໄດ້ເຫັນນຳກັນວ່າໂຮງຮຽນດົງໂດກນີ້ ມັນມີຕົວຕົນ ແລະ ມັນມີຄວາມສຳຄັນທີ່ສຸດສຳລັບຊາດລາວ ເພາະວ່າໂຮງຮຽນໂຕນີ້ມັນເປັນໂຮງຮຽນສຳຄັນທີ່ສຸດ ເພື່ອໃຫ້ມີຄວາມຮູ້. ໂຕນີ້ເຮົາຈຶ່ງຮູ້ໄດ້ວ່າ ພັກລັດປັດຈຸບັນນີ້ ເຂົາເຈົ້າບໍ່ໄດ້ຢາກໃຫ້ປະເທດລາວເຮົາມີຄວາມພັດທະນາ ສ້າງສາໃຫ້ມັນມີຄວາມຈະເລີນ. ເສຍໃຈຫຼາຍ, ຂ້າພະເຈົ້າເຫັນຄລິບໂຕນີ້ ຂ້າພະເຈົ້າກໍເສຍໃຈທີ່ສຸດ. ຜູ້ເພິ່ນເວົ້າເພິ່ນກະຊິໄຫ້ເນາະ, ຂ້າພະເຈົ້າໄດ້ຟັງແລ້ວ ຂ້າພະເຈົ້າກະຫົວໃຈຕົກຢູ່ປາຍຕີນພຸ້ນນະ, ເພາະວ່າມັນເສຍໃຈເນາະ, ມັນໂສກເສົ້າຫຼາຍ. ເປັນຫຍັງເປັນຈັ່ງຊີ້ເນາະ? ຂ້າພະເຈົ້າຄິດວ່າ ຫວັງວ່າລູກຫຼານທີ່ໄດ້ຍິນພວກເຮົາອອກຂ່າວນີ້ເນາະ, ໃຫ້ພວກລູກຫຼານນີ້ເຂົ້າໃຈວ່າ ໂຮງຮຽນດົງໂດກນີ້ກຳລັງຊິ ເຂົາ ບໍ່ແມ່ນກຳລັງ ເຂົາສຳປະທານໄປແລ້ວເນາະ, ເຂົາຊິເອົາມາສ້າງຫຍັງ ເຮົາກໍຍັງບໍ່ຮູ້ເນາະ. ເຂົາຊິເອົາມາສ້າງເຮັດຫຍັງ ທ່ານສົມເພັດ? ທຳມະດາແລ້ວເພິ່ນກໍຊິມາພັດທະນາ ສ້ອມແປງເນາະ ກ່ຽວກັບຫໍພັກຫັ້ນໃຫ້ໄດ້ມາດຕະຖານຂຶ້ນເນາະ. ແຕ່ຄວາມທີ່ຂ້າພະເຈົ້າເປັນຫ່ວງກໍຄືວ່າ ໃນເມື່ອທີ່ວ່າມອບໃຫ້ນາຍທຶນນີ້ນະ ໄປເປັນຜູ້ສ້າງຂຶ້ນມາແລ້ວ ແນ່ນອນວ່ານາຍທຶນເຂົາເຈົ້າກໍລົງທຶນໄປແລ້ວ ເຂົາເຈົ້າກໍຕ້ອງເກັບທຶນຄືນ. ໃນອະນາຄົດເຂົາເຈົ້າກໍຈະໃຫ້ນັກຮຽນນັກສຶກສາທີ່ເສັງເຂົ້າໄປໃນ ຈະໄປຮຽນຕໍ່ຢູ່ໃນມະຫາວິທະຍາໄລດົງໂດກແຫ່ງນີ້ ໄດ້ເສຍຄ່າຮຽນຫັ້ນແພງຂຶ້ນ ເຫັນບໍ່? ອັນນີ້ຊຶ່ງວ່າພວກເຮົາເປັນຫ່ວງເນາະ ເພາະວ່າການພັດທະນາ ການສ້າງໂຮງຮ່ຳໂຮງຮຽນນີ້ ມັນຕ້ອງເປັນໜ້າທີ່ຂອງລັດຖະບານ ຕ້ອງແມ່ນທຶນລັດຖະບານເປັນຜູ້ສ້າງ ເປັນຜູ້ສ້ອມແປງ. ຄວາມຈິງແລ້ວຫັ້ນນະ ຍາເອື້ອຍສາຍສະໝອນ ອັນນ່າ ກໍຄືເຮົາເວົ້າກັນມານີ້ແຫຼະ ມະຫາວິທະຍາໄລດົງໂດກຫັ້ນ ເພິ່ນໄດ້ສ້າງຂຶ້ນມາແຕ່ປີ 1960 ເນາະ ແລ້ວມາເປີດສອນປີ 1961 ແຕ່ວ່າມັນໄດ້ມີມາແຕ່ດົນແລ້ວ ແຕ່ສະໄໝພະລາຊະອານາຈັກລາວພຸ້ນ ເພິ່ນສ້າງຂຶ້ນມາ. ພາກລັດນີ້ບໍ່ໄດ້ສ້າງຫຍັງໃດ ຍາເອື້ອຍສາຍ ມີແຕ່ມາຂາຍສຳປະທານ ເຫັນບໍ່? ມາຂາຍສຳປະທານ ຂະໜາດວ່າເພິ່ນສ້າງໄວ້ໃຫ້ແລ້ວນະ ແທນທີ່ທີ່ວ່າຈະຊ່ອຍກັນພັດທະນາປະເທດ ອັນໃດມັນຫັກເພ ກໍຊ່ອຍກັນ ອັນນ່າ ສ້ອມແປງຂຶ້ນມາ ເປັນໜ້າທີ່ຂອງລັດຖະບານຈະສ້ອມແປງຂຶ້ນມາ ຈະເຮັດແນວໃດໃຫ້ມັນມີຄວາມກ້າວໜ້າຂຶ້ນ ເຫັນບໍ່? ມັນທັນສະໄໝຂຶ້ນ ຕາມຍຸກຕາມສະໄໝຂອງມັນ. ແຕ່ໃນທາງກົງກັນຂ້າມ ກັບໄປຂາຍໃຫ້ມືນາຍທຶນເປັນຄົນເຮັດ. ອັນນີ້ຊຶ່ງວ່າພວກເຮົາເປັນຫ່ວງ ເປັນຫ່ວງອະນາຄົດຂອງລູກຫຼານ ຈຶ່ງຍົກຂຶ້ນມາເວົ້າຢູ່ໃນປະເດັນນີ້. ເຈົ້າ ເຈົ້າ ໂຕນີ້ແຫຼະສຳຄັນທີ່ສຸດເນາະ ຢາກໃຫ້ລູກຫຼານນີ້ເຂົ້າໃຈ ໃຫ້ພໍ່ແມ່ພີ່ນ້ອງຄືກັນ ທີ່ວ່າເກີດກ່ອນ 1975 ຫັ້ນແຫຼະ ໃຫ້ພະຍາຍາມສອນລູກສອນຫຼານວ່າໂຮງຮຽນດົງໂດກນີ້ມັນມີຄວາມສຳຄັນທີ່ສຸດສຳລັບປະເທດລາວ ເປັນອະນາຄົດຂອງປະເທດລາວ ໂຮງຮຽນດົງໂດກ. ເພາະວ່າຫຍັງ? ເພາະວ່າໂຮງຮຽນດົງໂດກນັ້ນມັນມີແຕ່ພວກທີ່ໄປຮຽນເຂົ້າມາແລ້ວຕ້ອງເປັນນາຍຄູ ເຫັນບໍ່? ນາຍຄູນີ້ກໍຕ້ອງມີຄວາມສຳຄັນ ມີ ໄດ້ຮຽນເກັ່ງ ຈຶ່ງມາສອນໄດ້. ເພາະສະນັ້ນແລ້ວມັນແມ່ນສຳຄັນທີ່ສຸດໃນຊີວິດຂອງພວກເຮົາ ທີ່ວ່າຕ້ອງສ້າງສາປະເທດຊາດບ້ານເມືອງ. ຄັນເຮົາບໍ່ມີຄວາມຮູ້ ເຮົາຂາດການສຶກສາ ບໍ່ມີມາດຕະຖານດີຫັ້ນນະ ເຮົາກໍເປັນຂີ້ຂ້ອຍຂອງເຂົາຄືເກົ່າ ຂີ້ຂ້ອຍພາກລັດຄືເກົ່າ. ກະອັນນີ້ມັນຢູ່ໃນເຈດຕະນາຂອງເຂົາເຈົ້າແລ້ວ ທ່ານສົມເພັດ. ຂອບໃຈທ່ານສົມເພັດ. ໂດຍ ຂອບໃຈຍາເອື້ອຍສາຍສະໝອນທີ່ມີຄວາມເຫັນເພີ່ມເຕີມ. ແນ່ນອນຍາເອື້ອຍສາຍສະໝອນ ເພາະວ່າພວກເຮົາເຄີຍເວົ້າກັນມາເລື້ອຍໆວ່າ ລັດຖະບານຂອງພັກປະຊາຊົນປະຕິວັດລາວນີ້ນະ ບໍ່ມີເອກະລາດໃນການບໍລິຫານປະເທດຊາດ. ເປັນລັດຖະບານຮຸ່ນທີ່ຂຶ້ນກັບຕ່າງຊາດ. ເຮົາເວົ້າກັນມາເລື້ອຍໆ ພວກເຮົາຮູ້ຈັກກັນເນາະ. ຈັ່ງຊັ້ນວ່າການພັດທະນາປະເທດຊາດທຸກສິ່ງທຸກຢ່າງນະ ລັດຖະບານຮຸ່ນຂອງຮ່າໂນ້ຍນີ້ນະ ລັດຖະບານຮຸ່ນ ສປປ ລາວ ທີ່ເປັນລັດຖະບານຮຸ່ນໃນຮ່າໂນ້ຍ ບໍ່ເຄີຍພັດທະນາປະເທດຊາດຫຍັງ ບໍ່ເຄີຍສ້າງສາຫຍັງເບິດເນາະ ແລະກໍບໍ່ເຄີຍສ້ອມແປງຫຍັງດ້ວຍຄວາມສາມາດຂອງຕົວເອງ ນອກຈາກຂາຍສຳປະທານຊາດ ແລ້ວກໍພາກັນສໍ້ໂກງ. ອັນນີ້ແຫຼະ ຊຶ່ງວ່າໃນໄລຍະ 50 ປີຜ່ານມາ ຍາເອື້ອຍສາຍສະໝອນ ພວກນີ້ບໍ່ໄດ້ສ້າງສາພັດທະນາປະເທດຊາດ ນອກຈາກຂາຍປະເທດຊາດ ຂາຍສຳປະທານຊາດໃຫ້ນາຍທຶນຕ່າງຊາດ ແລ້ວກໍມີການສໍ້ໂກງກັນ ຮັ່ງມີລ່ຳລວຍຢູ່ໃນກຸ່ມຂອງຖັນແຖວຂອງພາກລັດເນາະ. ຊຶ່ງວ່າພວກເຮົາກໍເຫັນໄດ້ ການຂາຍສຳປະທານບໍ່ແຮ່ ການຂາຍສຳປະທານປ່າໄມ້ ການທີ່ເອົານາຍທຶນເຂົ້າມາທຳລາຍບ່ອນທຳມາຫາກິນ ດິນສວນ ບ່ອນປູກຝັງຂອງພໍ່ແມ່ພີ່ນ້ອງປະຊາຊົນທີ່ຢູ່ພາຍໃນປະເທດ ລ້ວນແລ້ວແຕ່ແມ່ນເກີດມາຈາກນ້ຳມືຂອງພັກປະຊາຊົນປະຕິວັດລາວເນາະ. ຈັ່ງຊັ້ນແຫຼະ ເຮົາຕ້ອງໄດ້ເວົ້າເນາະ ຕ້ອງໄດ້ເວົ້າເພື່ອໃຫ້ລູກຫຼານຫັ້ນເຂົ້າໃຈ. ບໍ່ວ່າເປັນຖະໜົນຫົນທາງຄືກັນ ໂຄງຮ່າງຂອງປະເທດຊາດນັ້ນ ລັດຖະບານພະລາຊະອານາຈັກລາວໄດ້ສ້າງໄວ້ເບິດແລ້ວເນາະ ຢູ່ໃນຕົວເມືອງຕ່າງໆ ມີເສັ້ນທາງສະດວກສະບາຍ. ໃນເມື່ອມັນເປ່ເພໃນລະບອບການປົກຄອງຂອງເຂົາ 50 ປີ ເຂົາກໍຕ້ອງມີການສ້ອມແປງ. ອັນນີ້ມັນເປັນເລື່ອງທຳມະດາ ເຫັນບໍ່? ມັນເປັນເລື່ອງປົກກະຕິ ເຈົ້າຢູ່ເຈົ້າກໍຕ້ອງສ້ອມແປງ ໃນເມື່ອເຈົ້າຍຶດອຳນາດໄປແລ້ວ ເຈົ້າເຮັດໄປແລ້ວ. ຖ້າວ່າເຈົ້າເປັນລັດຖະບານ ບໍ່ແມ່ນລັດຖະບານຮຸ່ນ ເປັນລັດຖະບານທີ່ມີເອກະລາດເປັນຂອງຕົວເອງ ມີຄວາມຮັກຊາດແທ້ ຮັກພື້ນແຜ່ນດິນຂອງຕົວເອງແທ້ນະ ເຈົ້າກໍຕ້ອງພັດທະນາເນາະ ໂຮງໝໍໂຮງຮຽນ ອັນໃດທີ່ວ່າເພິ່ນສ້າງໄວ້ແລ້ວ ເຈົ້າກໍພັດທະນາໃຫ້ມັນດີຂຶ້ນກ່ອນເກົ່າ. ແຕ່ວ່າລັດຖະບານຂອງພັກປະຊາຊົນປະຕິວັດລາວບໍ່ໄດ້ເຮັດແນວນັ້ນ ມີແຕ່ມອບໃຫ້ນາຍທຶນເປັນຄົນເຮັດ. ບໍ່ວ່າເລື່ອງຖະໜົນຫົນທາງຄືກັນ ພວກທ່ານຊິເຫັນເນາະ ຖະໜົນຫົນທາງ ບໍ່ວ່າເສັ້ນທາງແຕ່ເໜືອຮອດໃຕ້ເນາະ ເສັ້ນທາງເລກທີ 13 ເໜືອ ອັນນັ້ນກໍມີມາແຕ່ໃນສະໄໝພະລາຊະອານາຈັກລາວພຸ້ນ. ລັດຖະບານຂອງພັກປະຊາຊົນປະຕິວັດລາວນີ້ບໍ່ໄດ້ສ້າງສາຫຍັງໃດ ບໍ່ໄດ້ມາຕັດທາງ ບໍ່ໄດ້ມາຂຸດໃໝ່ເນາະ. ຫົນທາງຫັ້ນມີຢູ່ແລ້ວ ມີແຕ່ວ່າມັນເປ່ເພ ພວກເຈົ້າໃຊ້ມາ ແລ້ວກໍຕ້ອງສ້ອມແປງເທົ່ານັ້ນ ເຫັນບໍ່? ອັນນີ້ຢາກໃຫ້ລູກຫຼານ ນ້ອງນຸ່ງຄົນລາວເຮົາ ພໍ່ແມ່ພີ່ນ້ອງລາວເຮົາຢູ່ພາຍໃນປະເທດ ໄດ້ສະຕິໜ້ອຍໜຶ່ງເນາະ ໄດ້ສະຕິໃຫ້ມີຄວາມເຂົ້າໃຈວ່າ ໂຄງຮ່າງຂອງປະເທດຊາດນັ້ນ ລັດຖະບານພະລາຊະອານາຈັກລາວ ທີ່ເພິ່ນປົກຄອງມາຫຼັງ ຕັ້ງແຕ່ໄດ້ເອກະລາດຈາກຝຣັ່ງເສດ ເພິ່ນກໍໄດ້ສ້າງໂຄງຮ່າງປະເທດນັ້ນມາແລ້ວ ມີຄົບເບິດແລ້ວ ເຫັນບໍ່? ມີຖະໜົນຫົນທາງ ມີໂຮງໝໍ ໂຮງຮຽນ ເຫັນບໍ່? ມາກ່ອນໜ້າແລ້ວເນາະ ທຸກສິ່ງທຸກຢ່າງ ແມ່ນແຕ່ອະນຸສາວະລີຫັ້ນເນາະ ອະນຸສາວະລີທີ່ຕັ້ງຢູ່ໃນໂຕກາງຕົວເມືອງວຽງຈັນ ກໍແມ່ນສ້າງຂຶ້ນຢູ່ໃນສະໄໝຂອງພະລາຊະອານາຈັກລາວ. ຈັ່ງຊັ້ນວ່າທຸກສິ່ງທຸກຢ່າງທີ່ເປັນຊັບສົມບັດ ເປັນມູນມໍລະດົກຂອງລັດຖະບານພະລາຊະອານາຈັກລາວສ້າງໄວ້ໃນສາຍສະໝອນ ເມື່ອມາເຖິງຈຸດນີ້ແລ້ວ ເຂົາຢູ່ມາ 50 ປີ ມັນກໍຕ້ອງມີການເປ່ເພ ເຂົາກໍຕ້ອງ ແມ່ນໜ້າທີ່ຂອງເຂົາຈະສ້ອມແປງ. ແຕ່ໃນທາງກົງກັນຂ້າມ ໄປຂາຍໃຫ້ພວກນາຍທຶນ ຂາຍໃຫ້ພວກນາຍທຶນມາລົງທຶນ ແລ້ວກໍມາເຮັດ ຄືຕົວຢ່າງເສັ້ນທາງຢູ່ພາຍໃນວຽງຈັນກໍເຊັ່ນກັນ ມີແຕ່ບ່ອນຫັກບ່ອນເພ ຍາມຝົນກໍເປັນຂີ້ຕົມ ຍາມແລ້ງກໍເປັນຂີ້ຝຸ່ນ ເຫັນບໍ່? ອັນນີ້ຫຼາຍໆຄົນເນາະ ຫຼາຍໆຄົນທີ່ເຂົາເຈົ້າກັບເມືອຢາມບ້ານເກີດເມືອງນອນ ເຂົາເຈົ້າກໍໂທມາຫາຂ້າພະເຈົ້າ ເຂົາເຈົ້າກໍສົ່ງຂໍ້ຄວາມມາໃຫ້ຂ້າພະເຈົ້າເນາະ. ພວກເພິ່ນໄດ້ໄປເຫັນກັບຫູກັບຕາແລ້ວວ່າ ການທີ່ເຮົາອອກມາເວົ້າຂ່າວ ການທີ່ເຮົາເອົາມາເຜີຍແຜ່ກັບພໍ່ແມ່ພີ່ນ້ອງ ຫຼືວ່າພໍ່ແມ່ພີ່ນ້ອງ ລູກຫຼານນ້ອງນຸ່ງຢູ່ພາຍໃນປະເທດ ທີ່ເຮັດຄລິບເນາະ ຖ່າຍຄລິບວິດີໂອອີ່ຫຍັງຕ່າງໆ ສົ່ງອອກມານັ້ນນະ ມັນເປັນເລື່ອງຈິງທັງໝົດ. ມັນເປັນເລື່ອງຈິງທັງໝົດ ເຂົາເຈົ້າກໍມາຢັ້ງຢືນວ່າມັນເປັນເລື່ອງຈິງທັງໝົດ ເພາະວ່າເຂົາເຈົ້າໄດ້ເຂົ້າໄປທ່ຽວເມືອງລາວເປັນ 4 ອາທິດ 5 ອາທິດ ເຂົາເຈົ້າໄດ້ໄປແຕ່ເໜືອຮອດໃຕ້ ເຂົາເຈົ້າເຫັນເບິດເນາະ. ເຂົາເຈົ້າໄດ້ໄປເຫັນລົດຂົນແຮ່ທາດເນາະ ອອກຈາກປະເທດລາວ ແຕ່ເໜືອຮອດໃຕ້ ເຂົາເຈົ້າເຫັນຂົນແຮ່ທາດກັນອອກຢ່າງມະຫາສານ. ເຂົາເຈົ້າກໍບອກວ່າເຫັນແລ້ວຫັ້ນ ມັນພາໃຫ້ອ່ອນເພຍຫົວໃຈເນາະ ເມື່ອໄປເຫັນປະເທດຊາດເປັນແນວນັ້ນ ກໍພາໃຫ້ອ່ອນເພຍຫົວໃຈ ແບບວ່ານ້ອຍໃຈທີ່ວ່າເຫັນປະເທດຊາດຂອງຕົວເອງ ຊັບສົມບັດຂອງປະເທດຊາດນັ້ນ ຖືກຕ່າງຊາດມາຂົນໜີຫັ້ນນະ ຍາຍສາຍ. ແລ້ວບັດນີ້ ເຂົາເຈົ້າຖ່າຍຮອດວິດີໂອໃຫ້ຂ້າພະເຈົ້າເບິ່ງເດ້ເນາະ ເຮືອນຂອງພວກການນຳ ມີແຕ່ເຮືອນຫຼູ ມີແຕ່ຜາສາດລາຊະວັງ ເຫັນບໍ່ ທີ່ເພິ່ນສ້າງກັນມາ. ເຂົາມີໄດ້ແນວນັ້ນຍ້ອນຫຍັງ? ກໍຍ້ອນການສໍ້ລາດບັງຫຼວງ ຍ້ອນທີ່ວ່າເຂົາຂາຍສຳປະທານຊາດນັ້ນ ເຂົາບໍ່ໄດ້ເປັນລັດຖະບານທີ່ມີຄວາມເປັນຫ່ວງເປັນໃຍນຳຊະຕາກຳຂອງພົນລະເມືອງລາວ ບໍ່. ເຂົາກອບໂກຍໃສ່ຄອບຄົວຂອງເຂົາ ໃສ່ໃນກຸ່ມໃນພັກພວກຂອງເຂົາເທົ່ານັ້ນ ສ່ວນປະຊາຊົນອັນອື່ນເຂົາກໍຖິ້ມໄປ. ແລ້ວຜ່ານມາເນາະ ຍາຍສາຍສະໝອນ ເຮົາຊິເຫັນ ເຮົາຕິດຕາມຂ່າວມາເລື້ອຍໆ ຄືເພິ່ນ ເຮົາບໍ່ເວົ້າແຫຼະ ບໍ່ຄຳເຊໂປນ ບໍ່ຄຳພູເບ້ຍ ແລະ ບໍ່ເລັກບໍ່ນ້ອຍທີ່ເພິ່ນຂຸດເອົາຫັ້ນເນາະ ເຮົາກໍໄດ້ຕິດຕາມມາຫຼາຍແລ້ວ ມັນກໍບໍ່ມີຫຍັງປ່ຽນແປງ. ເພິ່ນຊິອອກມາດຕະການມາຕົວະປະຊາຊົນວ່າ ໂອ້ຍ ຢຸດແລ້ວ ລັດຖະບານປະກາດອອກໄປວ່າຕ້ອງໂຈະ ຕ້ອງຢຸດການຂຸດຄົ້ນບໍ່ແຮ່ແບບທົດລອງບໍ ຈັ່ງໃດກໍຕາມເນາະ ແຕ່ວ່າທ່າແທ້ບໍ່ໄດ້ມີຫຍັງຢຸດ. ເພາະວ່າຫຍັງ? ຖ້າວ່າຢຸດແລ້ວເຂົາກໍບໍ່ມີລາຍໄດ້ ແມ່ນບໍ່? ເຂົາບໍ່ມີລາຍໄດ້ ບໍ່ມີລາຍໄດ້ຈາກນາຍທຶນ ສໍ້ໂກງຈາກພວກນາຍທຶນ ແມ່ນບໍ່? ຈັ່ງຊັ້ນທີ່ວ່າເຮົາເຫັນມາເບິດແລ້ວ ມັນບໍ່ມີຫຍັງປ່ຽນແປງດີຂຶ້ນ. ຄືບໍ່ເກືອກາລີເນາະ ຕົວຢ່າງ ຍາຍສາຍສະໝອນ ບໍ່ເກືອກາລີທີ່ເຮົາເຫັນກັນວ່າເຂົາເຈົ້າຂຸດກັນຢູ່ທາງຄຳມ່ວນເນາະ ອັນນັ້ນເປັນໄລຍະຄວາມຍາວເທົ່າໃດ ອັນນັ້ນເຮົາກໍຍັງບໍ່ມີ ເຮົາຮູ້ ແຕ່ວ່າເຮົາກໍຍັງບໍ່ຮູ້ວ່າເພິ່ນຂຸດແຕ່ໃສໄປຫາໃສເນາະ. ແຕ່ວ່າໂຕໃໝ່ນີ້ນະ ຍາຍສາຍສະໝອນ ໂຕບ່ອນໃໝ່ນີ້ ທີ່ເພິ່ນຈະຂຸດຈາກບ້ານທົ່ງມັ່ງໄປຫາພູເຂົາຄວາຍນີ້ ຖ້າຂ້າພະເຈົ້າປະເມີນບໍ່ຜິດເນາະ ກໍປະມານ 30 ຫາ 40 ກິໂລແມັດ. ມັນໄກເດ້ ຍາຍສາຍສະໝອນ ຕ້ອງຂຸດຢູ່ແໜ້ນ ຕ້ອງຂຸດເອົາເກືອກາລີຫັ້ນນະບໍ. ຖືວ່າມີຄລິບເດີ ມີຄລິບ ຢາກໃຫ້ທາງທ່ານເຕັກນິກສຽງເຮົາ ເພິ່ນເອົາຄລິບໂຕນີ້ຂຶ້ນໜ້ອຍໜຶ່ງເນາະ. ກໍຂອບໃຈເຈົ້າຂອງຄລິບທີ່ພວກເພິ່ນຖ່າຍອອກມາໃຫ້ພວກເຮົາໄດ້ເຫັນເນາະ ໄດ້ເອົາມາວິເຄາະວິໄຈກັບພໍ່ແມ່ພີ່ນ້ອງລາວຂອງພວກເຮົາ. ມາເບິ່ງນຳກັນ ພໍ່ແມ່ພີ່ນ້ອງ. ເພາະວ່າມີຄລິບທີ່ວ່າທາງເຕັກນິກເຮົາເພິ່ນໄດ້ເກັບກຳມາ ທີ່ວ່າເຂົາເຈົ້າຈະເລີ່ມເປີດປະຕູ ທີ່ຈະເຈາະອຸໂມງເອົາເກືອກາລີຈາກບ້ານທົ່ງມັ່ງໄປຫາຕີນພູເຂົາຄວາຍຫັ້ນເນາະ ໄປທາງໝູ່ບ້ານໃກ້ຕິດພູເຂົາຄວາຍ. ອັນນີ້ເຮົາເຫັນແລ້ວເນາະ ພວກເຮົາເຫັນແລ້ວ ພວກເຮົາກໍ ໂອ້ ແຕ່ວ່າປະເທດລາວເຮົານີ້ ຢູ່ໃນພື້ນດິນນີ້ມັນບໍ່ເຫຼືອຫຍັງແລ້ວ ເຈາະກັນເປັນອຸໂມງ ເປັນຂຸມ ເປັນບໍ່ ເປັນຫຍັງໄປແລ້ວ ເຫັນບໍ່? ມັນເປັນຄືກັບໃຍບັກບວບໄປແລ້ວໃນບ້ານເຮົາເນາະ. ມາເບິ່ງນຳກັນ. ອົມຕານພູເຂົາຄວາຍເພິ່ນວ່າ ຈັກເຈາະເອົາເຂື່ອນ ຫຼືເຈາະເອົາຫຍັງເນາະ ຫົວໜ້າເອີຍ. ຈຸດເລີ່ມເຈາະອຸໂມງເກືອກາລີ, ຈຸດເລີ່ມຢູ່ບ້ານທົ່ງມັ່ງ, ປາຍທາງຢູ່ໃນງົມນາຕານພູເຂົາຄວາຍເພິ່ນວ່າ ຈັກເຈາະເອົາເຂື່ອນ ຫຼືເຈາະເອົາຫຍັງເນາະ ຫົວໜ້າເອີຍ. ແກ້ໄຂ ແກ້ໄຂ ເປັນຫຍັງອັນນີ້? ໂອເຄເນາະ ພໍ່ແມ່ພີ່ນ້ອງກໍໄດ້ເຫັນໄປແລ້ວ. ຂ້າພະເຈົ້າກໍຄິດວ່າຫຼາຍໆທ່ານ ພໍ່ແມ່ພີ່ນ້ອງຄົນລາວເຮົາຢູ່ທັງພາຍໃນ ແລະ ຕ່າງປະເທດ ກໍໄດ້ເຫັນຄລິບນີ້ແລ້ວ ເພາະວ່າເຂົາເຈົ້າກໍໄດ້ໂພສລົງຢູ່ໃນເຟສບຸກເນາະ. ຈັ່ງຊັ້ນວ່າພວກເຮົາເກັບກຳເອົາຂໍ້ມູນຕົວນີ້ມາເວົ້າ ກໍຍ້ອນເພາະວ່າພວກເຮົາເປັນຫ່ວງເປັນໃຍກັບອະນາຄົດຂອງປະເທດຊາດບ້ານເມືອງ, ຊັບສົມບັດຂອງຊາດ, ແທນທີ່ຊິວ່າແມ່ນຄົນໃນຊາດໄດ້ສວຍໃຊ້ ແຕ່ກັບກາຍເປັນວ່າມີແຕ່ຄະນະຂອງລັດຖະບານ, ຫຸ້ນຂອງຮ່າໂນ້ຍເທົ່ານັ້ນ ທີ່ໄດ້ພາກັນໃຊ້ຊັບສົມບັດຂອງຊາດນີ້ເນາະ. ປະເທດລາວເຮົາເຕັມໄປດ້ວຍການສໍ້ໂກງເນາະ, ທຸກຂະແໜງ, ທຸກກະຊວງ ມີທະບວງກົມ ມີການສໍ້ໂກງ, ມີການສໍ້ລາດບັງຫຼວງກັນ. ອັນນີ້ພວກເຮົາກໍຮູ້ແລ້ວ, ພວກເຮົາກໍເວົ້າກັນມາເລື້ອຍໆ ແຕ່ກໍບໍ່ມີຫຍັງປ່ຽນແປງ. ເຖິງແມ່ນເພິ່ນຈະປະກາດວ່າມີການຈັບກຸມກັນ ພວກທີ່ສໍ້ໂກງເງິນຂອງຫຼວງ, ເງິນຂອງລັດ ຫຼືວ່າກວດພົບຈຳນວນເທົ່ານັ້ນເທົ່ານີ້, ແຕ່ເຮົາກໍບໍ່ເຫັນວ່າເພິ່ນເອົາໃຜມາລົງໂທດຕາມທີ່ພວກເພິ່ນເຮັດເນາະ, ຕາມທີ່ພວກເພິ່ນໄດ້ໂຄສະນາຊວນເຊື່ອໄປ. ຖ້າວ່າຈັບໄດ້ພວກທີ່ສໍ້ລາດບັງຫຼວງ, ສໍ້ເງິນ, ສໍ້ໂກງເງິນລັດເນາະ, ກໍຕ້ອງເອົາມາອອກຖະແຫຼງຂ່າວ ຫຼືວ່າເອົາມາລົງຂ່າວ ເປີດໂສມໜ້າເນາະ, ໃນຕຳແໜ່ງໃດ, ເຮັດຢູ່ກະຊວງໃດ, ໂກງເງິນໄປເທົ່າໃດ, ກໍຕ້ອງເອົາມາເວົ້າໃຫ້ ກໍຕ້ອງເອົາຄົນຜູ້ທີ່ສໍ້ໂກງນັ້ນອອກມາຖະແຫຼງຂ່າວ ຫຼືວ່າມາເປີດໂສມໜ້າໃຫ້ມວນຊົນ, ໃຫ້ປະຊາຊົນໄດ້ຮັບຮູ້ເນາະ ວ່າມັນມີ ໄດ້ ລັດຖະບານນັ້ນໄດ້ເຮັດແທ້, ໄດ້ຈັບກຸມແທ້, ໄດ້ປາບປາມແທ້ເລື່ອງການສໍ້ລາດບັງຫຼວງ. ອັນນັ້ນມັນກໍຈະໜ້າເຊື່ອຖືໄດ້. ແຕ່ການເວົ້າລອຍໆ ແບບຕົວະກັນໄປຊື່ໆ, ມີແຕ່ອອກຂ່າວໂຄສະນາກັນໄປຊື່ໆ ແລ້ວມັນກໍບໍ່ເຮັດໃຫ້ຫຍັງມີຄວາມເຊື່ອຖືໄດ້ເນາະ. ກໍບໍ່ຕ່າງຫຍັງກັບເງິນການຊ່ວຍເຫຼືອຂອງນານາຊາດທີ່ຊ່ອຍລັດຖະບານລາວ. ເຮົາເຫັນຊ່ອຍເຂົ້າໄປມະຫາສານ, ລັດຖະບານລາວກໍລົງໜັງສືພິມລາວພັດທະນາບໍ, ລົງໜັງສືພິມຕ່າງໆ ຫຼືວ່າຢູ່ໃນຄລິບວິດີໂອຕ່າງໆ ທີ່ເພິ່ນອອກມາວ່າ ໂອ້ຍ ລັດຖະບານປະເທດຍີ່ປຸ່ນບໍ ຊ່ອຍເທົ່ານັ້ນ, ເກົາຫຼີໃຕ້ຊ່ອຍເທົ່ານີ້, ລັດຖະບານປະເທດຕ່າງໆ ໃນລັດຖະບານເອີຣົບຊ່ອຍເທົ່ານັ້ນເທົ່ານີ້ ເປັນຕົວເລກອອກມາ. ແຕ່ເຮົາບໍ່ເຄີຍເຫັນວ່າລັດຖະບານລາວນັ້ນແຈ້ງອອກມາວ່າ ເງິນຈຳນວນທີ່ໄດ້ຮັບການຊ່ວຍເຫຼືອນັ້ນ ເອົາໄປເຮັດຫຍັງແດ່? ເອົາໄປຕາມທີ່ວ່າໂຄງການເພິ່ນຊ່ອຍໄປບໍ່? ໄປພັດທະນາບໍ່ໂຮງໝໍ? ໄປພັດທະນາບໍ່ໂຮງຮຽນເນາະ? ຈັ່ງຊັ້ນວ່າເຮົາບໍ່ເຫັນວ່າເພິ່ນເອົາເງິນຈຳນວນນັ້ນໄປໃຊ້ຫຍັງ. ແມ່ນແຕ່ວ່າຄະນະລັດຖະບານລາວ ຫຼືວ່າອົງການສະຫະປະຊາຊາດເນາະ ຮ້ອງມາສອບຖາມ ເພິ່ນກໍໃຫ້ຄຳຕອບບໍ່ໄດ້. ຄືຜ່ານມານີ້ກໍ ຂ້າພະເຈົ້າກໍໄດ້ມີຂ່າວມາວ່າ ວັນທີ 28 ເດືອນ 3 ຜ່ານມານີ້ເນາະ ກໍມີກອງປະຊຸມ UPR ຢູ່ເຊີແນວ. ຈັ່ງຊັ້ນວ່າລັດຖະບານລາວກໍຊິມາໃຫ້ຄຳຕອບແນວໃດກັບເຈົ້າໜ້າທີ່ຂອງອົງການສະຫະປະຊາຊາດ? ອັນນີ້ເຮົາກໍເຝົ້າຕິດຕາມເບິ່ງເນາະ. ແຕ່ວ່າຂ້າພະເຈົ້າກໍໄດ້ຂ່າວເປົ່າປິວມາແບບຊັ້ນ, ແຕ່ວ່າເຮົາກໍຕ້ອງຕິດຕາມເບິ່ງນຳກັນອີກວ່າ ເພິ່ນມາຊຸດນີ້ ໄດ້ມາແທ້ບໍ່? ມີກອງປະຊຸມເກີດຂຶ້ນແທ້ບໍ່ ໃນວັນທີ 28 ເດືອນ 3 ຜ່ານມາເນາະ ຢູ່ອັນນ່າ ຢູ່ທີ່ປະເທດສະວິສເນາະ ຢູ່ເຊີແນວ. ແລ້ວຄັນວ່າມາແທ້ ລັດຖະບານລາວໄດ້ມາຕອບແນວໃດ ມາອະທິບາຍແນວໃດ ຊີ້ແຈງແນວໃດ ໃຫ້ກັບຄະນະກຳມະການຂອງອົງການສະຫະປະຊາຊາດ ທີ່ວ່າເພິ່ນໄດ້ໃຫ້ເງິນການຊ່ວຍເຫຼືອໄປນັ້ນ ແລ້ວກໍພາກປະຕິບັດກ່ຽວກັບທາງດ້ານສິດທິມະນຸດເດ ພວກເພິ່ນມາລາຍງານແນວໃດ ແລ້ວກໍເລື່ອງຂ່າວສານເດ ເພິ່ນໄດ້ມາຊີ້ແຈງແນວໃດ ວ່າຢູ່ໃນປະເທດລາວນັ້ນມີການປະຕິບັດບໍ່ທາງດ້ານສິດທິມະນຸດ ຕາມມາດຕາ ຫຼືວ່າຕາມກົດລະບຽບທີ່ທາງສະຫະປະຊາຊາດມອບໃຫ້ ແລ້ວເລື່ອງການອອກຂ່າວແບບເສລີເດເນາະ ນັກຂ່າວຢູ່ໃນປະເທດລາວ ກະຊວງສື່ສານມວນຊົນອີ່ຫຍັງຂອງລາວ ມີສິດອອກຂ່າວແບບເສລີໄດ້ບໍ່? ມີອົງກອນທີ່ເປັນ ອັນນ່າ ເປັນກະບອກສຽງ ເປັນນັກຂ່າວແບບເປັນເອກະລາດເກີດຂຶ້ນບໍ່ເນາະ? ຖ້າຫາກວ່າເພິ່ນອະນຸມັດ ແລະ ປະຕິບັດຕາມຂໍ້ສະເໜີຂອງສະຫະປະຊາຊາດທີ່ມອບໃຫ້ນັ້ນ ອັນນີ້ມາເຮົາຕິດຕາມເບິ່ງນຳກັນ. ແຕ່ໃນມື້ນີ້ພວກຂ້າພະເຈົ້າຍົກຂຶ້ນມາເວົ້ານີ້ແມ່ນປະເດັນທີ່ສຳຄັນທີ່ສຸດ ກ່ຽວກັບເລື່ອງການທີ່ພາກລັດຂາຍສຳປະທານດິນມະຫາວິທະຍາໄລດົງໂດກນີ້ ເປັນໃນໄລຍະເວລາ 50 ປີເນາະ. ຫຼັງຈາກ 50 ປີແລ້ວ ເພິ່ນກໍບອກວ່າຍັງຕໍ່ໄດ້ຕາມສັນຍາເດີມ. ຄັນວ່າຕໍ່ໄດ້ຕາມສັນຍາເດີມນີ້ ກໍຕໍ່ໄດ້ອີກ 50 ປີ ມັນກໍເປັນ 100 ປີ. ແຕ່ວ່າໃນການໃຫ້ສຳປະທານເບື້ອງຕົ້ນນີ້ ຍາເອື້ອຍສາຍສະໝອນ ເພິ່ນບໍ່ທັນໄດ້ເກັບເດ້ເນາະ, ແຕ່ວ່າເພິ່ນລົງລາຍເຊັນກັນໄປແລ້ວ ແຕ່ວັນທີ 18 ເດືອນກຸມພາ ນັ້ນລະ ວັນທີ 18 ເດືອນກຸມພາ ໄດ້ລົງລາຍເຊັນກັນໄປແລ້ວຮຽບຮ້ອຍ. ແຕ່ວ່າໃນໄລຍະ 5 ປີ ແຕ່ 2025 ຫາ 2030 ນີ້ ແປວ່າຍັງບໍ່ໄດ້ເກັບຄ່າເຊົ່າ ເຫັນບໍ່? ຍັງບໍ່ໄດ້ເກັບຄ່າເຊົ່າດິນ ແຕ່ວ່າຊິເລີ່ມເກັບຄ່າເຊົ່າດິນຫັ້ນແມ່ນຕັ້ງແຕ່ປີ 2030 ເປັນຕົ້ນໄປ. ຈັ່ງຊັ້ນວ່າ ອັນນີ້ກະ ເຮົາກະໜ້າເປັນຫ່ວງເນາະ. ນອກຈາກນັ້ນເນາະ ນອກຈາກນັ້ນ ບໍ່ວ່າແຕ່ເປັນການຂາຍສຳປະທານບໍ່ແຮ່ຫຍັງຕ່າງໆ ແລ້ວກໍຍັງບໍ່ແລ້ວ ລັດຖະບານລາວຍັງປະກາດອອກຢູ່ໃນສະພາອີກເນາະ ບອກວ່າຈະຢູ່ໃນບາງແຂວງຢູ່ທາງພາກເໜືອເນາະ ຄືຢູ່ໃນແຂວງອັນນ່າ ເມືອງນາໝໍ້ ແຂວງອຸດົມໄຊ ຫຼືວ່ານາເຕີຍ ເມືອງນ້ຳທາ ແຂວງຫຼວງນ້ຳທານີ້ເນາະ ກໍມີໃຫ້ນາຍທຶນໄປລົງທຶນຢູ່ຫັ້ນ. ແລ້ວຍາເອື້ອຍສາຍຮູ້ບໍ່? ເພິ່ນປະກາດຢູ່ໃນສະພາ ເພິ່ນມີການຍົກເວັ້ນພາສີໃຫ້ນາຍທຶນທີ່ໄປລົງທຶນຢູ່ເມືອງນາໝໍ້ ແຂວງອຸດົມໄຊ ແລະກະນາເຕີຍ ເມືອງຫຼວງນ້ຳທາ ແຂວງຫຼວງນ້ຳທານະ ລາຍໄດ້ກະ ຍົກເວັ້ນລາຍໄດ້ກຳໄລ ພາສີລາຍໄດ້ກຳໄລໃຫ້ເປັນເວລາ 30 ປີ ຍາເອື້ອຍສາຍສະໝອນ. ພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມລາຍການຄະນະສຽງປະຊາທິປະໄຕລາວເຮົາ ຂອງພວກເຮົາ ລອງມາຄິດ ແລະ ມາວິເຄາະນຳກັນເບິ່ງ. ພວກທ່ານລອງແບ່ງປັນຄວາມຄິດຄວາມເຫັນຂອງພວກທ່ານ ຄອມເມັນຂຽນລົງໄປ ອະທິບາຍເບິ່ງວ່າ ໃນໄລຍະ 30 ປີນີ້ນະ ມັນບໍ່ແມ່ນເລື່ອງທຳມະດາເນາະ ມັນບໍ່ແມ່ນເລື່ອງທຳມະດາ. ພຽງແຕ່ວ່າຜ່ານມາເນາະ ໃນໄລຍະຜ່ານມາ 50 ປີນີ້ ລັດຖະບານຂອງພັກປະຊາຊົນປະຕິວັດລາວນີ້ນະ ທີ່ເພິ່ນດຶງເອົານາຍທຶນເຂົ້າມາ ແລ້ວເພິ່ນກໍຂາຍສຳປະທານໃຫ້ເຂົາ ຫຼືວ່າໃຫ້ເຂົາມາລົງທຶນຢູ່ໃນລາວ ພວກເພິ່ນກໍມີການຍົກເວັ້ນພາສີໃຫ້ເຂົາແມ່ນບໍ່? ບາງກໍລະນີກໍ 5 ປີ ບາງກໍລະນີກໍ 10 ປີເນາະ. ບັດນີ້ກ່ອນຊິຮອດ 5 ປີ ຫຼື 10 ປີ ກ່ອນຊິຮອດກຳນົດທີ່ວ່າຕ້ອງເສຍພາສີໃຫ້ລັດຖະບານ ເຂົາກໍປ່ຽນມືໃໝ່ແລ້ວເດ້ ເຫັນບໍ່? ເຂົາກໍຫາທາງປ່ຽນມືໃໝ່ລະ ປ່ຽນໃສ່ຊື່ຜູ້ໃໝ່ ປ່ຽນໃສ່ຊື່ບໍລິສັດໃໝ່ແລ້ວ. ບໍລິສັດມາໃໝ່ກໍຕ້ອງໃຊ້ເວລາໄປອີກ 5 ປີ ຫຼື 10 ປີ ບໍ່ໄດ້ຈ່າຍພາສີໃຫ້ລັດຖະບານ. ຈັ່ງຊັ້ນ ການທີ່ວ່າພາກລັດໂຄສະນາວ່າ ເວົ້າອອກໄປໂຕ້ຖຽງກັນຢູ່ໃນສະພາ ໂຈມຕີກັນ ເວົ້າຫຼິ້ນລະຄອນລີງຢູ່ໃນສະພາວ່າບໍ່ມີລາຍໄດ້ເຂົ້າຫຼວງ ມັນບໍ່ເປັນເລື່ອງແປກ. ເພາະວ່າໂຄງການຫຼາຍໂຄງການ ການເອົານາຍທຶນເຂົ້າມາສຳປະທານ ມາລົງທຶນຢູ່ໃນລາວ ມີການຍົກເວັ້ນພາສີຍາວນານໂພດ. ແລ້ວອັນເທື່ອໃໝ່ນີ້ແມ່ນ 30 ປີ ມັນບໍ່ທຳມະດາ ພໍ່ແມ່ພີ່ນ້ອງ. ມີຄລິບເນາະ ພໍ່ແມ່ພີ່ນ້ອງທີ່ຕິດຕາມບັນຫາຂອງປະເທດລາວເຮົາຢູ່ພາຍໃນປະເທດ ພວກທ່ານກໍຊິໄດ້ຮູ້ໄດ້ເຫັນໄດ້ຟັງກັນແລ້ວເນາະ. ແຕ່ພວກຂ້າພະເຈົ້າກໍຢາກເອົາມາຢ້ຳຕື່ມ ເພື່ອຢາກໃຫ້ຄົນລາວເຮົານັ້ນມີຄວາມຕື່ນໂຕຫຼາຍຂຶ້ນເນາະ. ຫຼືວ່າຄົນທີ່ຢູ່ໃນຖັນແຖວພາກລັດ ທີ່ບໍ່ເຫັນພ້ອມກັບນະໂຍບາຍໂຕນີ້ ໃຫ້ມີສະຕິຫຼາຍຂຶ້ນ ແລ້ວກໍມີຄວາມກ້າຫານຫຼາຍຂຶ້ນໃນການອອກມາຄັດຄ້ານ ອອກມາຄັດຄ້ານ ອອກມາອັນນ່າ ຕໍ່ວ່າກັບອັນນ່າ ນະໂຍບາຍໂຕນີ້ເນາະ. ມີຄລິບຢາກໃຫ້ທາງທ່ານເຕັກນິກສຽງເພິ່ນເປີດຂຶ້ນເນາະ ເຮົາມາຟັງນຳກັນ ທີ່ທ່ານສະເຫຼີມໄຊ ກົມມະສິດ ໄດ້ປະກາດໄປຢູ່ໃນສະພາ. ຂໍຄວາມຮ່ວມມືນຳທາງທ່ານເຕັກນິກສຽງເພິ່ນເນາະ ແລ້ວຈະໃຫ້ຍາເອື້ອຍສາຍສະໝອນມີຄວາມເຫັນກ່ຽວກັບປະເດັນນີ້. ຂໍລົງເລິກ ແລະ ອະທິບາຍຊີ້ແຈງເພີ່ມເຕີມ ບັນຫາທີ່ເປັນໃຈກາງຂອງນະໂຍບາຍພິເສດໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ເຊິ່ງເປັນໂຄງການພັດທະນານິຄົມອຸດສາຫະກຳຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ນາເຕີຍ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ທີ່ ເຊິ່ງນັ້ນແມ່ນນະໂຍບາຍທີ່ພົວພັນເຖິງການຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳດັ່ງກ່າວ. ນະໂຍບາຍຍົກເວັ້ນການເກັບອາກອນກຳໄລ 30 ປີດັ່ງກ່າວ ເປັນນະໂຍບາຍສູງ. ສຳລັບຄລິບນີ້ໂອເຄແລ້ວ. ຂອບໃຈຫຼາຍໆທີ່ເປີດຄລິບໃຫ້ພວກເຮົາເນາະ. ໄດ້ຍິນນຳກັນເນາະ ຍາເອື້ອຍສາຍສະໝອນ. ເຈົ້າ. ທັງພໍ່ແມ່ພີ່ນ້ອງລາວເຮົາທີ່ຕິດຕາມລາຍການຄະນະສຽງປະຊາທິປະໄຕລາວຂອງເຮົາ ໄດ້ຍິນໄດ້ຟັງນຳກັນເນາະ. ອັນນັ້ນແມ່ນຄືຮອງນາຍົກລັດຖະມົນຕີຂອງ ສປປ ລາວເນາະ ທີ່ເພິ່ນໄດ້ປະກາດຢູ່ໃນສະພາ ທີ່ວ່າເພິ່ນຍົກເວັ້ນພາສີອາກອນເນາະ ພາສີລາຍໄດ້ ໃຫ້ຜູ້ທີ່ລົງທຶນຢູ່ໃນ ເພິ່ນຮ້ອງກັນວ່ານິຄົມອຸດສາຫະກຳອະມະຕະເນາະ. ມັນກໍອະມະຕະແທ້ 30 ປີ. ຂ້າພະເຈົ້າຄິດວ່າພວກທີ່ລົງລາຍເຊັນໄປນະ ທີ່ສໍ້ໂກງເອົາເງິນສິນບົນຢູ່ທາງເບື້ອງຫຼັງຫັ້ນນະ ໃນການຍົກເວັ້ນພາສີ 30 ປີນີ້ ແນ່ນອນວ່າມີການຊື້ຈ້າງກັນແນ່ນອນ. ຖ້າວ່າມີນັກຂ່າວທີ່ເປັນເອກະລາດ ສາມາດເຄື່ອນໄຫວໄດ້ ແນ່ນອນວ່າເຂົາເຈົ້າຕ້ອງຂຸດຄຸ້ຍຫາເຫດຜົນໂຕນີ້ອອກມາໃຫ້ໄດ້ເນາະ. ແລ້ວນັ້ນແຫຼະ ເຮົາຊິຮູ້ວ່າແມ່ນໃຜເປັນຜູ້ສໍ້ໂກງ ແລ້ວກໍຂາຍປະເທດຊາດ ຂາຍສຳປະທານຊາດກິນຈົນມາໄດ້ 50 ປີເນາະ. ອັນນີ້ຊຶ່ງວ່າມັນເປັນເລື່ອງໜ້າ ມັນຊິວ່າຈັ່ງໃດ ມັນເສົ້າສະຫຼົດໃຈ ມັນກໍບໍ່ແມ່ນເນາະ ມັນເປັນເລື່ອງໜ້າອາຍໃນລະບົບການປົກຄອງແບບນີ້ ວ່າຊັ້ນຊະ. ວ່າຂ້າພະເຈົ້າຈະຢຸດຢູ່ນີ້ເນາະ. ກະຂໍເຊີນຍາເອື້ອຍສາຍສະໝອນເນາະ ຂໍຍາເອື້ອຍມີຄວາມຄິດຄວາມເຫັນເພີ່ມເຕີມຢູ່ໃນປະເດັນຂອງພວກເຮົາ. ຂໍເຊີນຍາເອື້ອຍ. ເຈົ້າ ຂອບໃຈທ່ານສົມເພັດ. ແມ່ນແຫຼະເນາະ ຂ້າພະເຈົ້າຊິເວົ້າໂຕຕາມຫຼັງຄລິບຂອງທ່ານກຸມປະສິດເນາະ. ຂໍຂອບໃຈເດີທ່ານສົມເພັດ. ປະເດັນ ຫຼື ຂໍ້ຄວາມໃຫຍ່ທີ່ພວກເຮົາຈະເວົ້າມື້ນີ້ ແມ່ນການບໍລິຫານປະເທດຊາດໃນທາງບໍ່ຖືກຕ້ອງຕາມສະພາບການຄວາມຈິງ, ຄວາມເປັນຢູ່ ແລະ ຄວາມຕ້ອງການຂອງປະຊາຊົນ ເພື່ອຢູ່ດີມີສຸກ ດັ່ງປະເທດສີວິໄລ, ເພາະປະເທດລາວແມ່ນປະເທດທີ່ມີຊັບພະຍາກອນເຫຼືອລົ້ນທຸກຢ່າງ ທຽບໃສ່ປະຊາຊົນທີ່ມີພຽງແຕ່ 7 ລ້ານກວ່າຄົນເທົ່ານັ້ນ. ແຕ່ໜ້າເສຍໃຈ ແລະ ສັງເວດທີ່ປະເທດລາວເຮົາຖືກບໍລິຫານຈາກອຳນາດພັກລັດ ແລະ ຜະເດັດການຄອມມູນິດ ຢູ່ໃນຄວາມຄຸມຂັງຂອງພວກຈັກກະພັດທ້ອງຖິ່ນ, ເຈັກແດງ, ແກວແດງ ແລະ ການບໍລິຫານຂອງພວກພັກລັດ ກໍມີແຕ່ປ່ຽນກັນຂຶ້ນ, ປ່ຽນກັນລົງ ໃນລະຫວ່າງຄອບຄົວໃຫຍ່ ແລະ ຄອບຄົວຂອງພວກລັດເທົ່ານັ້ນ, ໂດຍບໍ່ມີການເລືອກຕັ້ງແບບປະຊາທິປະໄຕອັນແທ້ຈິງ, ຊຶ່ງແມ່ນປະຊາຊົນສ່ວນໃຫຍ່ ຊຶ່ງເປັນເຈົ້າຂອງແຜ່ນດິນ ເປັນຜູ້ຊີ້ຂາດ. ຈຸດປະສົງຂອງພວກເຂົາທີ່ປະຕິບັດມາໄດ້ 50 ປີ ກໍແມ່ນການຫາທຸກວິຖີທາງເພື່ອກອບໂກຍ, ກິນສິນບົນ, ປຸ້ນຊາດ, ຂາຍຊາດ, ຂາຍແຜ່ນດິນ, ຂາຍຊັບພະຍາກອນທຸກຢ່າງ, ປ່າໄມ້, ບໍ່ແຮ່, ບໍ່ຄຳ ແລະ ອື່ນໆ ໃຫ້ຕ່າງຊາດ, ໂດຍສະເພາະເຈັກ ແລະ ແກວ ຢ່າງມະຫາສານ. ແຕ່ເງິນກໍບໍ່ເຂົ້າລັດ ເພື່ອມາກະຕຸ້ນຄວາມຕ້ອງການຂອງປະຊາຊົນໃນການສຶກສາ, ໃນການຮຽນຮູ້ປະກອບອາຊີບ, ທ່ານສົມເພັດ, ໃນການປິ່ນປົວໃຫ້ທົ່ວເຖິງກັນ, ໃນວຽກງານການທຳ, ໃນການສົ່ງເສີມໃຫ້ປະຊາຊົນຢູ່ຊົນນະບົດທີ່ມີທີ່ດິນດີ ແລະ ເໝາະສົມໃນການປູກຝັງ ຫຼື ລ້ຽງສັດເພື່ອກຸ້ມຄອບຄົວຂອງຕົນ. ຖະໜົນຫົນທາງກໍຂາດເຂີນ ແລະ ບໍ່ສະດວກໃນການສັນຈອນໄປມາຫາ. ໃຜໆກໍຮູ້, ໃຜໆກໍເຫັນ, ຈົນບໍ່ຈັກແນວຊິເວົ້າ. ສິ່ງທີ່ທ່ານສົມເພັດໄດ້ເວົ້າມາ, ເວົ້າເລື່ອງວິທະຍາໄລເນາະ, ວິທະຍາໄລດົງໂດກ, ມັນມີຄວາມຈິງ ແລະ ຂ້າພະເຈົ້າກໍເຫັນດີພ້ອມ. ຂ້າພະເຈົ້າຈະບໍ່ຂໍບັນລະຍາຍເພີ່ມຕື່ມ. ນີ້ໝາຍເຖິງວ່າລັດຖະບານບໍ່ມີຄວາມຈິງໃຈ ແລະ ເຈດຕະນາມາຢາກສົ່ງເສີມການສຶກສາສູງໃຫ້ປະຊາຊົນ ດັ່ງທີ່ຜູ້ນຳທຸກທ່ານໄດ້ເວົ້າມາ. ພວກເຮົາທຸກຄົນກໍຮູ້ເຫັນວ່າມີການຂາດເຂີນໂຮງຮຽນຫຼາຍ, ໂດຍສະເພາະໃນຊົນນະບົດ ການສຶກສາກໍບໍ່ມີລະດັບດີດັ່ງປະເທດອື່ນ ເພາະຂາດເຂີນອາຈານ ແລະ ນັກຮຽນ ຊ້ຳບໍ່ໜຳ ນາຍຄູກໍຂາດເຂີນຢ່າງສາຫັດ. ຄູສອນອາສາສະໝັກນັບເກືອບເປັນໝື່ນ ກໍພາກັນລາອອກເປັນແຖວໆ ທົນບໍ່ໄຫວ ກໍພາກັນລາອອກ. ບໍ່ມີຢູ່ບໍ່ມີກິນ, ນັກຮຽນກໍພາກັນບໍ່ຢາກໄປໂຮງຮຽນ ເພາະຮຽນຈົນກໍບໍ່ມີວຽກງານການທຳ ຫຼື ບໍ່ມີທາງອອກ. ຖ້າຢາກໄດ້ວຽກແທ້ກໍຕ້ອງຈ້າງອັນນ່າ ແພງ ຈ້າງເຂົ້າ ຈ້າງແພງໆ ເພື່ອຈັ່ງຊິໄດ້ວຽກເນາະ. ເອົາເງິນມາແຕ່ໃສ? ບໍ່ມີເງິນ ທຸກ. ສະຫຼຸບຄວາມແລ້ວ ເພື່ອແກ້ໄຂບັນຫາຕ່າງໆຂອງຊາດ ທີ່ມີໜີ້ສິນເຫຼືອລົ້ນ, ເງິນຕົກຕ່ຳ, ຄ່າຄອງຊີບສູງ, ການເຮັດວຽກຂອງລັດຖະກອນບໍ່ມີຜົນງານດີ ແລະ ຕ່າງໆ, ລັດຖະບານກໍພາກັນມາສົນທະນາກັນໃນສະພາ. ຫຼາຍເທື່ອພວກເພິ່ນກໍມາສະເໜີການປ່ຽນແປງທຳມະນູນຫຼາຍຢ່າງ, ຮ່ວມກັນມາດຖານັ້ນ ມາດຖານີ້. ພວກ ສສ ທີ່ມີຄວາມສັດຊື່ ແລະ ຮັກຊາດແທ້ ກໍພາກັນອອກມາເວົ້າຄວາມຈິງໃນບັນຫາຕ່າງໆຂອງຊາດແທ້ແມ້, ແຕ່ກໍບໍ່ມີການປ່ຽນແປງຫຍັງໄປໃນທາງທີ່ດີຂຶ້ນ. ສະຫຼຸບຄວາມແລ້ວ, ພວກລັດຖະບານກໍພາກັນອອກມາໂຊດອກໄມ້ຕາມເຄີຍ. ຟັງແລ້ວມີແຕ່ແນວດີໆ, ແຕ່ໃນຄວາມຈິງ ມັນກໍບໍ່ມີຫຍັງປ່ຽນແປງດີຂຶ້ນໃນການຢູ່ກິນຂອງປະຊາຊົນ. ຄວາມຈິງແລ້ວ, ບ້ານເມືອງລົ້ມຈົມ ແລະ ຢູ່ໃນສະພາບຄັບຂັນແບບນີ້ ກໍຍ້ອນເຫດຜົນໃຫຍ່ດັ່ງຕໍ່ໄປນີ້. ພັກ, ລັດ ແລະ ລັດຖະບານລາວບໍລິຫານປະເທດລາວແບບບໍ່ມີເອກະລາດໃນທຸກດ້ານ, ດ້ານການເມືອງ, ດ້ານການທະຫານ ແລະ ດ້ານເສດຖະກິດ. ມັນຢູ່ໃຕ້ອຳນາດ ແລະ ການຄຸ້ມຄອງຂອງພວກເຈັກ ແລະ ແກວແດງມາໄດ້ 50 ປີແລ້ວ. ບັນຫາໃຫຍ່ກໍແມ່ນປະເທດລາວຢູ່ໃນລະບົບຄອມມູນິດຜະເດັດການ, ມີແຕ່ພັກການເມືອງພັກດຽວ, ບໍ່ມີພັກຄັດຄ້ານ. ສອງມາກໍແມ່ນການສໍ້ລາດບັງຫຼວງມາຕະຫຼອດ ທີ່ລັດຖະບານບໍ່ຍອມແກ້ໄຂ, ເພາະແມ່ນວິທີຫາກິນຂອງພວກເຂົາ. ສາມມາແມ່ນການຄ້າຂາຍນອກລະບົບ ທ່ານສົມເພັດ ເຖິງ 70 ເປີເຊັນ. ດັ່ງນັ້ນ ຍານາງ ສສ ວາລີເນາະ ເພິ່ນກໍເຄີຍອອກມາເວົ້າເດ້. ເພິ່ນມາເວົ້າວ່າລັດຖະບານບໍ່ມີລະບົບໃນການແກ້ໄຂ ເພິ່ນວ່າເນາະ. ສີ່ມາແມ່ນການບໍ່ປະຕິບັດກົດໝາຍຢ່າງຖືກຕ້ອງ ແລະ ເຂັ້ມງວດ. ຫ້າມາ ບໍ່ສ້າງສາໃຫ້ປະຊາຊົນມີການສຶກສາດີ ແລະ ສູງ ແລະ ມີຄວາມຮູ້ໃນວິຊາກອນອາຊີບເໝາະສົມ ແລະ ພຽງພໍໃນໂຄງການຂອງພັດທະນາຕ່າງໆ ທີ່ພາໃຫ້ມີການຫຼີກລ່ຽງຮ້ອງຂໍໃຫ້ປະເທດອື່ນມາສຳປະທານ ຫຼື ເຮັດສິ່ງທີ່ລາວເຮັດໄດ້. ແລະ ຫົກມາ ກໍແມ່ນການຂາດແຮງງານ ຫຼື ຂາດຍິງໜຸ່ມຊາຍຊະກັນມາປະກອບສ່ວນໃນການພັດທະນາປະເທດຊາດ ເພາະຈຳເປັນຕ້ອງອອກໄປຊອກວຽກຢູ່ຕ່າງປະເທດ, ໂດຍສະເພາະນັບເກືອບລ້ານຄົນ, ໂດຍສະເພາະຢູ່ໃນປະເທດເກົາຫຼີ, ຍີ່ປຸ່ນ ແລ້ວກະກັບປະເທດໄທເນາະ ສຳຄັນທີ່ສຸດ. ເພາະສະນັ້ນ ທ່ານປະທານປະເທດ, ນາຍົກລັດຖະມົນຕີ ຫຼື ຄະນະລັດຖະບານ ຈະພາກັນອອກມາແກ້ຕົວ ຫຼື ວາງໂຄງການໃໝ່ແບບໃດກໍຕາມ, ຖ້າບໍ່ແກ້ໄຂຫົກຂໍ້ນີ້ນະ ທ່ານສົມເພັດ ທີ່ຂ້າພະເຈົ້າໄດ້ເວົ້າມານີ້ ກໍຈະບໍ່ມີການປ່ຽນແປງຫຍັງໃນການໃຫ້ກ້າວໜ້າເນາະ. ຂອງຊາດລາວ ແລະ ການຢູ່ດີເປັນສຸກຂອງປະຊາຊົນລາວທັງປວງ. ລາວກໍຈະເປັນທາດຂອງເຈັກແດງແກວແດງ ນັບມື້ນັບຄືບໜ້າ ນັບທະວີຄູນ. ໃນ ມມ ທ່ານຮອງປະທານສະເຫຼີມໄຊເນາະ ກຸມມະສິດ ທີ່ຢາກມີບົດບາດອອກມາສະແດງ ທຳດີວ່າຍັງມີການເໜັງຕີງ ແລະ ບົດບາດຢູ່ ຫຼັງຈາກໄດ້ຖືກປົດອອກຈາກເປັນລັດຖະມົນຕີກະຊວງຕ່າງປະເທດ. ເພິ່ນຢາກໃຫ້ຕ່າງປະເທດມາສຳປະທານທີ່ດິນອີກ ກະຊິບໍ່ວິດເຈັກອີກແລ້ວ. ເປັນເວລາ 30 ປີ ໂດຍບໍ່ໃຫ້ເສຍຄ່າພາສີເນາະ ແບບທ່ານສົມເພັດເວົ້າ. ອັນນີ້ມັນບໍ່ທຳມະດາເດ້ພີ່ນ້ອງ ຟັງເອົາເດີ ບໍ່ເຄີຍ. ມີແຕ່ປະເທດລາວ ສປປ ລາວ ປັດຈຸບັນນີ້ເນາະ ອັນບໍ່ໃຫ້ເສຍພາສີ 30 ປີຄ່ະ ທ່ານສົມເພັດ ເຫຼືອເຊື່ອ ກະເປັນໄປແລ້ວເນາະ ເປັນໄປແນ່ນອນເດີພີ່ນ້ອງ ໃຫ້ຟັງເອົາ. ຢາກຖາມເພິ່ນວ່າ ສະຖານະການເສດຖະກິດລາວຈະດີຂຶ້ນອີກບໍ່ ຫຼືວ່າໄດ້ເງິນເຊັນຄ່າສຳປະທານເຂົ້າຖົງແລ້ວກໍພໍ ດັ່ງທີ່ພວກກຳອຳນາດພັກລັດພາກັນເຮັດກັນມາຕະຫຼອດ, ພາກັນຮັ່ງ, ພາກັນມີສີສົມ, ໃຊ້ຊີວິດແບບຫຼູຫຼາໃນກຸ່ມຂອງພວກເຂົາຢູ່ເມືອງວຽງຈັນ. ຂ້າພະເຈົ້າຊິຕື່ມໃສ່ໜ້ອຍໜຶ່ງເນາະ ແບບທີ່ວ່າຫຼູຫຼາແບບໃດ ຄືຂ້າພະເຈົ້າເຫັນເນາະ ນຳຄລິບແມ່ນຫຍັງຫັ້ນນາ ແຕ່ວ່າຂ້າພະເຈົ້າກໍບໍ່ໄດ້ຕື່ນດອກທ່ານສົມເພັດ ມັນກໍຊິບໍ່ມີຫຼາຍ ມັນກໍອາດຊິມີແຕ່ ເອົ້າ ຫຼາຍທີ່ສຸດກໍ 10 ເປີເຊັນເທົ່ານັ້ນ ກັບພວກຂະເຈົ້າຫັ້ນແຫຼະ ພັກລັດຂອງຂະເຈົ້າຫັ້ນແຫຼະ ລູກຫຼານຂອງຂະເຈົ້າຫັ້ນແຫຼະ ທີ່ວ່າອອກມາໂຊໂຕເນາະ ວ່າຮັ່ງມີສີສົມຫັ້ນນາ. ສະນັ້ນແຫຼະ 90 ເປີເຊັນໃດ໋ ພວກລູກຫຼານບ້ານເຮົາ ປະຊາຊົນລາວ ທີ່ຢູ່ໃນຄວາມທຸກຍາກລຳບາກ ໂຕນີ້ຢ່າລືມ. ແຕ່ວ່າຜູ້ໃດທີ່ຢູ່ໃນໂຕ 10 ເປີເຊັນຫັ້ນນະ ທີ່ວ່າມີຄວາມ ອັນນ່າ ຢູ່ດີກິນດີຫັ້ນນະ ແລະ ອອກມາໂຊໂຕຢູ່ໃນອັນນັ້ນ ໂລກອອນລາຍນະ ຢູ່ໃນໜ້າຈໍນີ້ນະ ວ່າປະເທດລາວມັນດີແລ້ວຫັ້ນນະ ແລ້ວໄປໂຄສະນາວ່າ ໂອ້ ມັນດີຫັ້ນນະ. ໂຕນີ້ພວກທ່ານຫັ້ນຕົ້ມໂຕເອງເນາະ ພວກທ່ານຄິດຜິດ ເຮັດແບບນີ້ ມັນບໍ່ມີຄວາມຍຸຕິທຳເລີຍ. ປະເທດລາວເຮົາຕ້ອງມີສະໝ່ຳສະເໝີ ຕ້ອງໃຫ້ມີການພັດທະນາ ແລະ ໃຫ້ແບບທີ່ວ່າບໍ່ໃຫ້ຮັ່ງ ບໍ່ໃຫ້ທຸກ ແລະ ໃຫ້ສະໝ່ຳສະເໝີ ແລະ ໃຫ້ລັດຖະບານນັ້ນຕ້ອງປົກຄອງ. ກໍສະຫຼຸບແລ້ວກໍຕ້ອງໃຫ້ມີປະຊາທິປະໄຕ ທ່ານສຸເພັດ ຄັນມີຫຼາຍພັກຫຼາຍພວກກໍພາກັນສ້າງສາດີ. ເອົາ ຂອບໃຈທ່ານສຸເພັດ. ໂດຍ ຂອບໃຈເອື້ອຍສາຍສະໝອນທີ່ໄດ້ແບ່ງປັນຄວາມຄິດຄວາມເຫັນເນາະ ວິເຄາະບັນຫາພາຍໃນປະເທດຂອງພວກເຮົາ. ກໍແມ່ນແລ້ວ ເລື່ອງ ຄັນເພິ່ນເວົ້າເນາະ ທ່ານສະເຫຼີມໄຊ ກົມມະສິດ ເພິ່ນກໍໄປເວົ້າເຖິງເລື່ອງວ່າ ປະເທດລາວນີ້ ທີ່ຕັ້ງຂອງປະເທດລາວນີ້ ບໍ່ມີຄວາມສະດວກສະບາຍສຳລັບນັກລົງທຶນເນາະ ທີ່ເພິ່ນດຶງເຂົ້າມາຫັ້ນນະ ໃນທຶນຕ່າງຊາດ. ອັນນີ້ເປັນເຫດຜົນທີ່ເພິ່ນເອົາມາອ້າງ ຫຼືວ່າມາເວົ້າໃຫ້ປະຊາຊົນຫັ້ນຫຼົງເຊື່ອເນາະ ວ່າທີ່ຕັ້ງຂອງປະເທດລາວບໍ່ມີຄວາມສະດວກຕໍ່ນັກລົງທຶນ ຫຼືວ່າຖະໜົນຫົນທາງກໍບໍ່ອຳນວຍຄວາມສະດວກໃຫ້ນັກລົງທຶນ. ອັນນີ້ມັນເປັນຄວາມຜິດຂອງໃຜເນາະ? ມັນກໍເປັນຄວາມຜິດຂອງພວກທ່ານເອງ ທີ່ວ່າປົກຄອງບໍລິຫານປະເທດມາ 50 ປີ. ພວກທ່ານບໍ່ໄດ້ພັດທະນາຖະໜົນຫົນທາງ ເຫັນບໍ່? ແລ້ວກໍການສ້າງສາພັດທະນາຂອງພວກທ່ານ ມັນບໍ່ມີຄຸນນະພາບ. ພວກທ່ານບໍ່ໄດ້ສ້າງສາຫຍັງໃດເລື່ອງຖະໜົນຫົນທາງ ຄືຂ້າພະເຈົ້າໄດ້ກ່າວໄປເບື້ອງຕົ້ນແລ້ວ ເອື້ອຍສາຍສະໝອນ. ແຕ່ວ່າຖະໜົນຫົນທາງມັນມີໂຄງຮ່າງຢູ່ແລ້ວ ແຕ່ສະໄໝພະລາຊະອານາຈັກລາວເພິ່ນສ້າງໄວ້. ພຽງແຕ່ວ່າພັກປະຊາຊົນປະຕິວັດລາວນີ້ຍຶດອຳນາດມາ 50 ປີ ແລ້ວມາຊົມໃຊ້ຖະໜົນຫົນທາງ ເປັນຂົວເປັນຫຍັງກໍຕາມ ທີ່ວ່າສະໄໝພະລາຊະອານາຈັກລາວ ລັດຖະບານພະລາຊະອານາຈັກລາວສ້າງໄວ້ ມັນກະຫັກກະເປ່ເພໄປ. ຍ້ອນຫຍັງ? ຍ້ອນເຂົາເອງເນາະ ຍ້ອນເຂົາເອງທີ່ເອົານາຍທຶນເຂົ້າມາ. ຂ້າພະເຈົ້າໄປເຫັນເນາະ ເຮົາກໍຊິເຫັນຫຼາຍໆຄລິບ ຫຼາຍໆຢ່າງທີ່ເຂົາເຈົ້າເອົາມາລົງ. ຄົນໄປກໍຄືຂ້າພະເຈົ້າແຫຼະ ເວົ້າໄປແຫຼະ ເຂົາເຈົ້າໄປເຫັນມາແລ້ວ ເຂົາເຈົ້າກໍມາລົມໃຫ້ຂ້າພະເຈົ້າຟັງ ຖ່າຍວິດີໂອມາໃຫ້ ຖ່າຍຮູບມາໃຫ້ ເຫັນບໍ່? ເປີດກ້ອງໃຫ້ເບິ່ງ ຕິດຕໍ່ພົວພັນ ຈັ່ງຊັ້ນເຫັນໄດ້ເບິດວ່າ ອັນນີ້ມັນບໍ່ເປັນເຫດຜົນພຽງພໍ ທີ່ທ່ານສະເຫຼີມໄຊ ກົມມະສິດ ຍົກຂຶ້ນມາເປັນປະເດັນ ອ້າງເຫດຜົນວ່າ ທີ່ຕັ້ງຂອງປະເທດລາວບໍ່ມີຄວາມສະດວກໃຫ້ນາຍທຶນ, ຖະໜົນຫົນທາງບໍ່ມີຄວາມສະດວກໃຫ້ນາຍທຶນ ແລ້ວຈຳເປັນຕ້ອງຍົກເວັ້ນພາສີລາຍໄດ້ໃຫ້ພວກນາຍທຶນອີກເຖິງ 30 ປີຫັ້ນນະ. ອັນນີ້ມັນບໍ່ຖືກແລ້ວເນາະ. ມັນກໍບໍ່ຮູ້ວ່າເພິ່ນໄປຄິດໄລ່ກັນແບບໃດເນາະ. ຈັ່ງຊັ້ນວ່າ ຖ້າວ່າເພິ່ນ ມີເອກະລາດໃນການບໍລິຫານດີ, ບໍລິຫານປະເທດຊາດຕາມຄວາມທີ່ວ່າເພິ່ນເວົ້າວ່າເພິ່ນກະຮັກຊາດຫັ້ນນະ. ປະເທດລາວມັນຄວນຈະຈະເລີນຫຼາຍກວ່ານີ້ ເພາະວ່າກະຄືຢ່າງເອື້ອຍສາຍກ່າວມາ ເປັນບໍ່ແຮ່ ເປັນບໍ່ເງິນ ບໍ່ຄຳ ປ່າໄມ້ ບໍ່ທອງແດງເນາະ ບໍ່ເຫຼັກ ບໍ່ກົ່ວຫຍັງ ເພິ່ນກະຂາຍໄປຈົນເບິດ. ຂາຍສຳປະທານທີ່ດິນຂອງປະຊາຊົນກະຂາຍໄປ, ທົ່ງໄຮ່ທົ່ງນາຂາຍ ປະຊາຊົນຂາຍໄປ. ບັດນີ້ມາເຖິງຂັ້ນກັບມາຂາຍບັກຫົວໃຈຂອງຊາດ ຄືມະຫາວິທະຍາໄລດົງໂດກເນາະ, ດິນມະຫາວິທະຍາໄລດົງໂດກ ອັນນີ້ແມ່ນບັກຫົວໃຈຂອງຊາດ. ແທນທີ່ທີ່ວ່າເພິ່ນຈະພັດທະນາດ້ວຍຕົວເອງ, ຈະປັບປຸງດ້ວຍຕົວເອງ, ສ້ອມແປງດ້ວຍຕົວເອງ, ກັບໄປມອບໃຫ້ມືນາຍທຶນ. ຕໍ່ໄປມັນກະຊິເປັນຄືຂ້າພະເຈົ້າໄດ້ເວົ້າຜ່ານມາຫັ້ນເນາະ. ອັນນີ້ກະໃຫ້ພໍ່ແມ່ພີ່ນ້ອງເຮົາເພີ່ມເຕີມ ຂຽນຄອມເມັນແຕ່ໃສ່ເນາະ. ຈັ່ງຊີ້ແຫຼະ ຈັ່ງວ່າມັນເປັນໄປບໍ່ໄດ້ ການພັດທະນາປະເທດຊາດແບບຊີ້. ແລ້ວເລື່ອງການທີ່ວ່າຂາດແຮງງານເນາະ ຄືຢ່າງເອື້ອຍສາຍເວົ້າໄປວ່າຂາດແຮງງານ. ການວ່າຂາດແຮງງານນີ້ ມັນບໍ່ແມ່ນຂາດແຮງງານ. ຄວາມຈິງແລ້ວຄົນລາວເຮົາກໍບໍ່ໄດ້ຫຼາຍເນາະ. ສະໄໝແຕ່ກ່ອນຂ້າພະເຈົ້າເຂົ້າໂຮງຮຽນກໍສະຖິຕິກໍວ່າ 3 ລ້ານ, ແຕ່ວ່າມາປັດຈຸບັນນີ້ເພິ່ນກໍບອກວ່າມີ 7 ລ້ານ. ແຕ່ຂ້າພະເຈົ້າບໍ່ເຊື່ອວ່າຄົນໃນຈຳນວນ 7 ລ້ານນັ້ນແມ່ນຄົນລາວທັງໝົດ. ເພາະວ່າຄົນລາວເຮົາແຕ່ສະໄໝປີ 1975 ໄດ້ໜີອອກຈາກປະເທດຫັ້ນ ເຄິ່ງໜຶ່ງແລ້ວ ເຄິ່ງໜຶ່ງແລ້ວເນາະ. ຜູ້ທີ່ລອດຕາຍມາກໍຍັງມີຊີວິດຢູ່ຈົນປານນີ້ ຫຼືວ່າຕາຍໄປໃນນ້ຳຂອງ ອັນນັ້ນກໍມະຫາສານ ຫຼືໄປຕາຍຢູ່ສູນສັບປະທຸກພຸ້ນ ກໍບໍ່ແມ່ນທຳມະດາ. ຈັ່ງຊັ້ນວ່າຄົນລາວເຮົາບໍ່ໄດ້ເຕັມ 3 ລ້ານ ແລະ 7 ລ້ານຫັ້ນແນ່ນອນວ່າກໍຕ້ອງມີແກວ 3 ລ້ານບໍ ເຈັກ 2 ລ້ານບໍ ປະກອບສ່ວນຢູ່ໃນຫັ້ນເນາະ. ຈັ່ງຊັ້ນວ່າມັນເປັນໄປບໍ່ໄດ້ວ່າ ປະເທດລາວເຮົາຫັ້ນພັດທະນາບໍ່ໄດ້ເພາະວ່າຂາດແຮງງານ. ມັນຂາດແຮງງານ ເພາະວ່າແຮງງານຫັ້ນໜີອອກຈາກປະເທດເດ້ ກໍຄືຢ່າງເອື້ອຍສາຍສະໝອນກ່າວມາເມື່ອກີ້ເນາະ. ໜີໄປເກົາຫຼີໃຕ້ບໍ ໜີໄປຍີ່ປຸ່ນບໍ ເຫັນບໍ່ ໜີໄປປະເທດໄທບໍ ເອົາຜົວເອົາເມຍອອກມາຕ່າງປະເທດບໍ ເຫັນບໍ່. ເພາະຍ້ອນຫຍັງ ເຂົາເຈົ້າດີ້ນລົນອອກນອກປະເທດຍ້ອນຫຍັງ? ຍ້ອນໄພເສດຖະກິດ, ຍ້ອນວ່າຢູ່ໃນປະເທດລາວນັ້ນມັນບໍ່ມີເສດຖະກິດ, ມັນບໍ່ມີວຽກເຮັດງານທຳ ໃຫ້ເຂົາເຈົ້າໄດ້ສາມາດດຳລົງຊີວິດໄດ້ແບບສົມບູນ ເຫັນບໍ່? ເຖິງແມ່ນຊິຂາດເຂີນແດ່ ມັນກໍຍັງຢູ່ໄດ້ ຖ້າວ່າມີວຽກເຮັດງານທຳ. ແຕ່ວ່າໃນໄລຍະ 50 ປີຜ່ານມາ ພາກລັດບໍ່ເຄີຍພັດທະນາ, ບໍ່ເຄີຍສ້າງສາວຽກເຮັດງານທຳເນາະ, ອາວັງເຕ້ຫັ້ນນະ ວຽກໃຫ້ຄົນເຮັດເນາະ, ໃຫ້ຄົນມີອາຊີບເພີ່ມ, ມີວຽກເຮັດງານທຳ. ຈັ່ງຊັ້ນເຮົາຈຶ່ງເຫັນວ່າຜ່ານມາ ນັກຮຽນນັກສຶກສາ ເຂົາເຈົ້າບໍ່ຢາກໄປຮຽນ ເພາະວ່າຮຽນຈົບອອກມາກໍບໍ່ມີວຽກເຮັດ ເຫັນບໍ່? ເຮົາໄປເວົ້າງ່າຍໆ ພວກແພດ ຮຽນແພດເນາະ, ພວກຮຽນແພດສາດ, ພວກຮຽນເປັນໝໍ ຈົບອອກມາເປັນແພດອາສາ 5 ປີ 10 ປີ ບໍ່ມີເງິນເດືອນກິນ. ແຕ່ເຂົາເຈົ້າກໍດີ້ນລົນຢູ່ໄດ້ ມັນກໍຢູ່ໄດ້ດ້ວຍຄວາມລຳບາກ. ບັດນີ້ຄູ ຄັນວ່ານາຍຄູ ຄືຜ່ານມາເພິ່ນກໍວ່າ ເພິ່ນເວົ້າວ່າຂາດນາຍຄູ ຕ້ອງເອົາທະຫານນີ້ມາຝຶກ ແລ້ວກໍໄປສອນ ເອົາໄປສອນຢູ່ຕາມເຂດຊົນນະບົດຫ່າງໄກສອນ. ບັດນາຍຄູທີ່ຮຽນຈົບອອກມາຈາກມະຫາວິທະຍາໄລດົງໂດກ, ມະຫາວິທະຍາໄລສ້າງຄູສະຫວັນນະເຂດ ຫຼື ມະຫາວິທະຍາໄລສ້າງຄູບ້ານເກີນ ຮຽນຈົບອອກມາຫຼາຍໆບ່ອນ, ບ້ານເກີນແມ່ນຢູ່ເຂດເມືອງທຸລະຄົມເນາະ. ຮຽນຈົບອອກມາແຕ່ຫຼາຍໆບ່ອນ ເຂົາເຈົ້າກໍມາເປັນຄູອາສາ ບໍ່ໄດ້ມີເງິນເດືອນກິນ ເຫັນບໍ່? ແລ້ວເຮັດຈັ່ງໃດວ່າຊິໃຫ້ຄົນລາວເຮົານີ້ນະ ຢູ່ເພື່ອລໍຄວາມຕາຍ? ຈັ່ງຊັ້ນເຂົາເຈົ້າກໍຢູ່ບໍ່ໄດ້ ເພາະຢູ່ເພື່ອລໍຄວາມຕາຍຢູ່ພາຍໃນປະເທດ. ມັນກໍຈຳເປັນຕ້ອງໄດ້ດີ້ນລົນອອກໄປດ້ວຍວິທີໃດວິທີໜຶ່ງ ເພື່ອເຮັດໃຫ້ຊີວິດຄອບຕົວເອງຫັ້ນດີຂຶ້ນ ແລະກໍສາມາດຊ່ວຍເຫຼືອຄອບຄົວຢູ່ຄ້າງຄາຢູ່ພາຍໃນປະເທດໄດ້. ອັນນີ້ແຫຼະທີ່ວ່າມັນເປັນຄວາມຮັບຜິດຊອບຂອງລັດຖະບານ ຖ້າວ່າປະເທດລາວເຮົາມີລັດຖະບານບໍລິຫານ, ລັດຖະບານປົກຄອງ. ແຕ່ຜ່ານມາ 50 ປີນີ້ ຂ້າພະເຈົ້າເຄີຍເວົ້າໄປວ່າ ປະເທດລາວບໍ່ມີລັດຖະບານ, ເຖິງມີກໍມີລັດຖະບານຮຸ່ນຂອງຮ່າໂນ້ຍ ກໍຄືລັດຖະບານຂອງພັກປະຊາຊົນປະຕິວັດລາວ, ມີນາຍທອງລຸນ ສີສຸລິດ ເປັນປະທານປະເທດ, ມີນາຍສອນໄຊ ສີພັນດອນ ເປັນນາຍົກ, ທ່ານສະຫາຍສະເຫຼີມໄຊ ກົມມະສິດ ກໍເປັນຮອງນາຍົກ. ກໍເຮັດຫຍັງບໍ່ໄດ້, ບໍ່ໄດ້ບໍລິຫານປະເທດຫຍັງ, ເພາະວ່າຢ່າລືມວ່າ ລັດຖະບານທຸກຊຸດເປັນລັດຖະບານຮຸ່ນຂຶ້ນມາ. ເວລາມີການລົງຄະແນນສຽງກັນຢູ່ໃນພັກຂອງເຂົາແລ້ວ ວ່າເຂົາເລືອກເອົາຜູ້ໃດມາເປັນປະທານປະເທດ, ເລືອກເອົາຜູ້ໃດມາເປັນນາຍົກແລ້ວຫັ້ນນະ, ຕົ້ນຕໍເນາະ ກ່ອນຊິເຂົ້າປະຈຳການ ກໍແມ່ນເຂົາຕ້ອງໄດ້ໄປຫວຽດນາມ ແມ່ນບໍ່? ຫວຽດນາມຕ້ອງຮ້ອງໄປສັ່ງສອນ ແຕ່ວ່າຕ້ອງເຮັດແນວໃດ ເຮັດແນວໃດ ຕາມນະໂຍບາຍຂອງ ຂອງຫວຽດນາມຢູ່ຮ່າໂນ້ຍພຸ້ນ ຫຼືວ່າຫວຽດນາມເອງບິນກັບມາວຽງຈັນ ມາເບິ່ງວ່າ ຂ້ອຍເລືອກເຈົ້າຂຶ້ນມາແລ້ວນີ້ ຂ້ອຍໃຫ້ເຈົ້າມາເປັນຫຸ້ນຮັບໃຊ້ຂ້ອຍແລ້ວ ເຈົ້າຕ້ອງເຮັດຕາມນະໂຍບາຍຂ້ອຍບໍ່? ເຈົ້າໄດ້ເຮັດຫຍັງແດ່ຕາມນະໂຍບາຍທີ່ຂ້ອຍມອບໃຫ້ເຈົ້າເຮັດ? ມັນເປັນແນວນັ້ນ. ເຮົາຈຶ່ງວ່າລັດຖະບານຢູ່ໃນປະເທດລາວເຮົານີ້ 50 ປີຜ່ານມາ ມັນບໍ່ມີການພັດທະນາ ມີແຕ່ການຂາຍສຳປະທານຊາດກິນເທົ່ານັ້ນ. ແລ້ວເຮົາຊິໄດ້ເວົ້າໄດ້ວ່າ ຄືເພິ່ນສົ່ງຂ່າວມາໃຫ້ຂ້າພະເຈົ້າເນາະ ຍາເອື້ອຍສາຍສະໝອນ ເພິ່ນວ່າ ສົມເພັດເອີຍ ນ້ອງຮູ້ໄວ້ເດີວ່າ ອາຊີບຢູ່ໃນປະເທດລາວຫັ້ນນະ ອາຊີບແພດ ອາຊີບນາຍຄູຫັ້ນນະ ບໍ່ມີຫຍັງກິນແລ້ວເນາະ ຕົກໄປແລ້ວສອງອາຊີບນີ້ ເຫັນບໍ່? ຖ້າວ່າພວກທີ່ຮີດໄຖປະຊາຊົນກິນໄດ້ ແມ່ນພວກຕຳຫຼວດກັບທະຫານ. ອັນນີ້ບໍ່ແມ່ນຂ້າພະເຈົ້າເວົ້າເອງເດີ ແມ່ນຜູ້ທີ່ເພິ່ນໄປເບິ່ງສະພາບການຢູ່ພາຍໃນປະເທດ ອອກມາເລົ່າໃຫ້ຂ້າພະເຈົ້າຟັງ ມັນເປັນແນວນັ້ນ. ແລ້ວຂ້າພະເຈົ້າກໍເຊື່ອວ່າເລື່ອງນີ້ມັນເປັນເລື່ອງຈິງ ເພາະເຮົາກໍຕິດຕາມມາຫຼາຍເນາະ. ແລະ ມາຮອດນີ້ເນາະ ຂ້າພະເຈົ້າກໍຢາກເວົ້າວ່າ ຍາເອື້ອຍສາຍສະໝອນໄດ້ກ່າວມານັ້ນຖືກຕ້ອງແລ້ວ. ເພື່ອຢາກໃຫ້ປະເທດຊາດຂອງພວກເຮົາພັດທະນາ ມີຄວາມຈະເລີນກ້າວໜ້ານະ ກໍຄືພວກເຮົາເວົ້າກັນມາເລື້ອຍໆວ່າ ຕ້ອງໃຫ້ມີຫຼາຍພັກການເມືອງເກີດຂຶ້ນຢູ່ໃນປະເທດເຮົາ ປະເທດເຮົານັ້ນຕ້ອງເປັນປະເທດທີ່ມີປະຊາທິປະໄຕ ມີຫຼາຍພັກການເມືອງ ແຂ່ງຂັນກັນສ້າງສາພັດທະນາປະເທດເນາະ ແຂ່ງຂັນກັນລົງເລືອກຕັ້ງ ໂຄງການຕ່າງໆ ພັດທະນາປະເທດຊາດເປັນແນວໃດ ອອກມາເຜີຍແຜ່ໃຫ້ພໍ່ແມ່ພີ່ນ້ອງປະຊາຊົນທົ່ວປະເທດໄດ້ຮັບຮູ້ ແລ້ວກໍໃຫ້ປະຊາຊົນນັ້ນເປັນຜູ້ເລືອກເອົາໂຄງການຂອງພັກການເມືອງໃດ ທີ່ປະຊາຊົນເຫັນວ່າຈະເປັນການພັດທະນາຄວາມເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ປະເທດຊາດໃຫ້ຈະເລີນຂຶ້ນ ໂຮງໝໍໂຮງຮຽນໃຫ້ມີຄວາມກ້າວໜ້າ ໃຫ້ມີການພັດທະນາຂຶ້ນ. ອັນນັ້ນມັນຂຶ້ນກັບປະຊາຊົນເປັນຜູ້ເລືອກ. ແຕ່ວ່າຜ່ານມາ 50 ປີ ປະຊາຊົນບໍ່ໄດ້ມີສິດເລືອກຕັ້ງເລີຍ ແມ່ນພັກປະຊາຊົນປະຕິວັດລາວເອງເຂົາເລືອກກັນເອງ ແລ້ວກໍແມ່ນນາຍເໜືອຫົວຂອງເຂົາຢູ່ຮ່າໂນ້ຍເປັນຜູ້ຊີ້ຕົວເອົາວ່າ ເຂົາຈະເອົາຜູ້ໃດມາເປັນຫຸ້ນຮັບໃຊ້ເຂົາຢູ່ໃນປະເທດລາວ. ອັນນີ້ບັນຫາຂອງປະເທດລາວເຮົາ ຊຶ່ງວ່າບໍ່ໄດ້ຖືກແກ້ໄຂຫຍັງຈັກເທື່ອ ບໍ່ສາມາດທີ່ແກ້ໄຂໄດ້ ບໍ່ວ່າເລື່ອງການສໍ້ໂກງແມ່ນໜັກທີ່ສຸດເນາະ. ແລ້ວຄັນວ່າມີການສໍ້ໂກງ ມີການໂກງກິນສິນບົນແລ້ວ ການພັດທະນາມັນກໍບໍ່ມີຄຸນນະພາບ ແມ່ນບໍ່ ຍາເອື້ອຍສາຍ? ຊິສ້າງຫຍັງຂຶ້ນມາ ມັນກໍບໍ່ມີຄຸນນະພາບ. ສ້າງຖະໜົນຫົນທາງຂຶ້ນມາ ຊິປົວແປງຖະໜົນຫົນທາງແຕ່ໃຫ້ມັນດີຂຶ້ນ ໃຫ້ສະພາບມັນດີຂຶ້ນ ໃຫ້ມີຄວາມສະດວກໃຫ້ພໍ່ແມ່ພີ່ນ້ອງປະຊາຊົນໃຊ້ໄດ້ ທີ່ວ່າລັດຖະບານພະລາຊະອານາຈັກລາວເພິ່ນໄດ້ສ້າງໂຄງຮ່າງໄວ້ແລ້ວນະ ເພິ່ນໄດ້ເຮັດໄວ້ແລ້ວ ກໍຍັງບໍ່ມີປັນຍາຊິເຮັດ ເຫັນບໍ່? ກໍຍັງບໍ່ສາມາດທີ່ຈະປັບປຸງໃຫ້ມັນດີຂຶ້ນໄດ້. ຍ້ອນຫຍັງ? ຍ້ອນການສໍ້ລາດບັງຫຼວງ. ດຽວນີ້ຂ່າວມາໃໝ່ໆ ແມ່ນບໍ່? ການທີ່ວ່າບໍລິສັດໃດບໍລິສັດໜຶ່ງ ທີ່ຈະໄປສ້າງເສັ້ນທາງບໍ ຫຼືວ່າມີໂຄງການໃດໂຄງການໜຶ່ງຫັ້ນນະ ຍາເອື້ອຍສາຍສະໝອນ ແຕ່ວ່າບໍ່ມີການປະມູນເລີຍດຽວນີ້ເນາະ ບໍ່ມີການປະມູນເລີຍ ມີວ່າຫຼິ້ນເສັ້ນຫຼິ້ນສາຍ ລູກເຈົ້າຫຼານເທີ ແປວ່າມອບໃຫ້ກັນໄປເຮັດເລີຍດຽວນີ້. ແຕ່ກ່ອນສະໄໝພະລາຊະອານາຈັກລາວເຮົານີ້ ເພິ່ນປະມູນກັນເດ້ເນາະ ບໍລິສັດນັ້ນມາປະມູນ. ຍົກຕົວຢ່າງຊະ ສ້າງເຂື່ອນນ້ຳງື່ມ ເຂື່ອນນ້ຳງື່ມ 1 ສະໄໝເພິ່ນສ້າງເນາະ ເພາະຂ້າພະເຈົ້າກະເຄີຍໄປເປັນກຳມະກອນຢູ່ຫັ້ນເນາະ. ເພິ່ນສ້າງເຂື່ອນນ້ຳງື່ມ ເພິ່ນກໍມີການປະມູນກັນເດ້ ອາເມລິກາມາປະມູນບໍ່ ວ່າອາເມລິການີ້ເຮັດຈັກປີຊິແລ້ວ ແມ່ນບໍ່? ແລ້ວປະເທດຍີ່ປຸ່ນມາປະມູນ ປະເທດຍີ່ປຸ່ນໃຫ້ວ່າ ຖ້າຂ້ອຍສ້າງ ຂ້ອຍຈະໃຫ້ແລ້ວກຳນົດເທົ່າໃດ ຈັກປີ ຈັກເດືອນ ແມ່ນບໍ່? ໄດ້ຈຳນວນເງິນເທົ່າໃດ ອັນນັ້ນ ແລ້ວກໍແມ່ນລັດຖະບານລາວເປັນຜູ້ຕັດສິນໃຈວ່າຈະໃຫ້ປະເທດໃດເປັນຜູ້ປະມູນໃນການສ້າງ ແມ່ນບໍ່? ຈັ່ງຊັ້ນວ່າເຂື່ອນນ້ຳງື່ມກໍແມ່ນປະເທດຍີ່ປຸ່ນເນາະ ລັດຖະບານປະເທດຍີ່ປຸ່ນເພິ່ນໄດ້ຮັບການປະມູນສ້າງຕາມທີ່ ຄັນສ້າງຂຶ້ນມາເນາະ ມັນກໍມີຄວາມມາດຕະຖານ ເຫັນບໍ່? ເຂື່ອນນ້ຳງື່ມນີ້ນະ ສ້າງຂຶ້ນມາກໍເກືອບ 45 ກາຍ 50 ປີເດ້ ຍາຍສາຍ ຖ້າວ່າຂ້າຈື່ບໍ່ຜິດເນາະ. ແຕ່ວ່າທ່ານຜູ້ໃດທີ່ວ່າມີຄວາມຮູ້ເນາະ ຮູ້ກ່ຽວກັບເລື່ອງນີ້ ກໍສາມາດຂຽນຄອມເມັນອະທິບາຍໄດ້ ກໍຍັງບໍ່ເຄີຍມີການແຕກຫັກຈັກເທື່ອ ເຫັນບໍ່ ຍາຍສາຍສະໝອນ? ຍ້ອນຫຍັງ? ຍ້ອນເພິ່ນເຮັດແລ້ວມີຄຸນນະພາບ. ບັດນີ້ເຮົາມາເບິ່ງເຂື່ອນທີ່ເພິ່ນເອົານາຍທຶນເຂົ້າມາຂາຍສຳປະທານແມ່ນ້ຳລຳທານໃຫ້ເຂົາໄປສ້າງເຂື່ອນໃສ່ ຫັກທັບຖົມກັນ ເຫັນບໍ່? ແຕກອອກມາໃສ່ພໍ່ແມ່ພີ່ນ້ອງປະຊາຊົນ. ຢ່າງທີ່ຜ່ານມາເຮົາກໍເຫັນປີ 2018-19 ປະມານນີ້ ທີ່ວ່າເຂື່ອນເຊປຽນເຊນ້ຳນ້ອຍແຕກໃສ່ບ້ານເຮືອນຂອງປະຊາຊົນຫ້າໝູ່ບ້ານ ຈົມຢູ່ໃນນ້ຳ. ຈັ່ງຊັ້ນ ຕໍ່ໃນໄລຍະນັ້ນກໍເຖິງຂັ້ນກັບມີການຈັບກຸມຜູ້ທີ່ຮຽກຮ້ອງເອົາຄວາມເປັນທຳ ຜູ້ຮຽກຮ້ອງເອົາການຊ່ວຍເຫຼືອ ໄປກັກຂັງເປັນ 4-5 ປີ. ອັນນີ້ແຫຼະຄືຄວາມບໍ່ ເປັນທຳ ຄືຄວາມບໍ່ເປັນໂຕຂອງຕົວເອງໃນການເປັນລັດຖະບານບໍລິຫານປະເທດ ຍາເອື້ອຍສາຍສະໝອນ. ອັນນີ້ຂ້າພະເຈົ້າກະໄດ້ເວົ້າມານີ້ເນາະ, ຈັ່ງໃດແລ້ວກໍຂໍຝາກໄວ້ກັບພໍ່ແມ່ພີ່ນ້ອງລາວເຮົາ ຢູ່ທັງພາຍໃນ ແລະ ຕ່າງປະເທດ, ລູກຫຼານນ້ອງນຸ່ງ ໃຫ້ພະຍາຍາມ, ເພາະວ່າປະເທດລາວເຮົາບໍ່ມີນັກຂ່າວ ຫຼືວ່ານັກສືພິມເປັນເອກະລາດ ທີ່ສາມາດຂຸດຄົ້ນເອົາເລື່ອງການສໍ້ໂກງນີ້ອອກມາເປີດໂປງໄດ້. ຈັ່ງຊັ້ນກໍແມ່ນພໍ່ແມ່ພີ່ນ້ອງຄົນລາວເຮົາ ຫຼືວ່າຢູ່ໃນຖັນແຖວກົມກອງໃດກໍຕາມເນາະ, ພວກທ່ານສວຍໂອກາດເນາະ ຖ່າຍຮູບ ຖ່າຍວິດີໂອ ເອົາການສໍ້ໂກງເຈາະອັນນັ້ນມາເປີດເຜີຍ ມາເປີດໂປງ ຂາຍ ເປີດໜ້າກາກຂອງລັດຖະບານຂອງສອນໄຊ ສີພັນດອນນີ້ເນາະ, ລັດຖະບານຂອງພັກປະຊາຊົນປະຕິວັດລາວນີ້ວ່າເຂົາມີການສໍ້ໂກງ ມີການຂາຍສຳປະທານຊາດແບບໃດ. ອັນນັ້ນແມ່ນເຮົາມາເປີດໂປງນຳກັນແລ້ວ. ຈຸດສຳຄັນຄືເຮົາຕ້ອງສາມັກຄີກັນ ປ່ຽນແປງ ແລ້ວກໍລົບລ້າງລະບອບການປົກຄອງອັນອະທຳ ລະບອບພັກໂທນພັກດຽວ ຜະເດັດການຄອມມູນິດ ສປປ ລາວນີ້ ພັກປະຊາຊົນປະຕິວັດລາວໃຫ້ອອກ. ຖ້າວ່າເຮົາລຶບລ້າງໂຕນີ້ບໍ່ໄດ້, ປະຊາຊົນບໍ່ສາມາດຮຽກຮ້ອງ ຍຶດເອົາອຳນາດຂອງປະຊາຊົນຄືນມາໄດ້, ກໍຄືວ່າປະເທດລາວເຮົາຊິເຫຼືອແຕ່ຊື່ໃນອະນາຄົດ. ຫຼາຍໆທ່ານເຄີຍມາຂຽນດ່າຂ້າພະເຈົ້າວ່າ ຍາເອື້ອຍສາຍສະໝອນ ວ່າຂ້າພະເຈົ້າບໍ່ມີແຜ່ນດິນຢູ່, ວ່າຂ້າພະເຈົ້າມາເວົ້າຂ່າວນີ້ເພື່ອອາໄສພໍໄດ້ມີເຂົ້າກິນ. ພວກທ່ານເວົ້າຜິດເນາະ. ຂ້າພະເຈົ້າຢູ່ຕ່າງປະເທດນີ້ ຕະຫຼອດຊີວິດຂອງຂ້າພະເຈົ້ານີ້ມີຄວາມສຸກ. ແຕ່ເປັນຫຍັງຕ້ອງມາເວົ້າ? ກໍມາເວົ້າເພາະວ່າຂ້າພະເຈົ້າ ໜຶ່ງມາ ຂ້າພະເຈົ້າເປັນຄົນລາວ ເລືອດລາວ, ເປັນຫ່ວງປະເທດຊາດບ້ານເມືອງ, ເປັນຫ່ວງນຳອະນາຄົດຂອງຄົນລາວທີ່ຢູ່ພາຍໃນປະເທດ. ຢາກເຫັນປະເທດລາວນັ້ນມີຄວາມຈະເລີນຮຸ່ງເຮືອງສີວິໄລ, ຢາກເຫັນພົນລະເມືອງລາວທົ່ວປະເທດມີຄວາມຢູ່ດີກິນດີ. ພວກເຮົາຈຶ່ງອອກມາເປັນກະບອກສຽງໃຫ້, ຈຶ່ງອອກມາເວົ້າ. ຖ້າວ່າພວກທ່ານລອງເປີດແດ່, ເປີດປະເທດ, ເປີດເປັນຂ່າວເສລີ ໃຫ້ພົນລະເມືອງ, ໃຫ້ປະຊາຊົນມີສິດຕັ້ງເປັນກະຊວງການຂ່າວບໍ, ສື່ສານມວນຊົນຫຍັງຂຶ້ນມານີ້ ຊິມີຫຼາຍ. ເຂົາເຈົ້າຊິຂຸດຄົ້ນເອົາຂຶ້ນມາເວົ້ານີ້ເນາະ, ເຫັນບໍ່? ຈັ່ງຊັ້ນວ່າມັນຊິເຫັນເບິດທຸກສິ່ງທຸກຢ່າງທີ່ເກີດຂຶ້ນຢູ່ໃນປະເທດລາວ. ເໝືອນຈັ່ງຊັ້ນ ເປັນຫຍັງລັດຖະບານລາວ, ລັດຖະບານຂອງພັກປະຊາຊົນປະຕິວັດ ຈຶ່ງຕັດສິດທິເສລີພາບໃນການປາກເວົ້າຂອງປະຊາຊົນ ໃນການນຳສະເໜີຂ່າວສານແບບເສລີ? ຈັ່ງຊັ້ນວ່າຜ່ານມາຫວ່າງບໍ່ດົນນີ້ ກໍມີມາດຕະການອອກມາຈະຄວບຄຸມເລື່ອງອິນເຕີເນັດ, ຕ້ອງໃຫ້ຜ່ານທາງລັດຖະບານນີ້ ມີການກັ່ນຕອງ, ການກວດສອບຂໍ້ມູນຕ່າງໆ ທີ່ຈະໂພສລົງໄປຢູ່ໃນສັງຄົມອອນລາຍບໍ, ໃນເຟສບຸກ, ໃນອິນສະຕາແກຣມ, ໃນຕິກຕັອກບໍ ອີ່ຫຍັງ, ເຫັນບໍ່? ຍ້ອນຫຍັງ? ຍ້ອນລັດຖະບານຢ້ານປະຊາຊົນນີ້ເປີດເຜີຍຄວາມຈິງ, ຢ້ານປະຊາຊົນນີ້ແກ່ເຊື້ອຂອງພັກລັດ. ຈັ່ງຊັ້ນວ່າ ຂ້າພະເຈົ້າກະຮຽກຮ້ອງໄປອີກເທື່ອໜຶ່ງເນາະ, ພໍ່ແມ່ພີ່ນ້ອງລາວເຮົາຢູ່ພາຍໃນປະເທດ, ລູກຫຼານນ້ອງນຸ່ງທີ່ມີຄວາມສະຫຼາດຢູ່ແລ້ວ, ມີພິກໄຫວຢູ່ແລ້ວ, ເຮັດແນວໃດປະເທດຊາດຂອງພວກເຮົາຊິມີການປ່ຽນແປງໄປສູ່ລະບອບປະຊາທິປະໄຕ ແລະ ຄົນລາວເຮົາຊິມີອະນາຄົດແຈ່ມໃສ, ທີ່ເຫັນແສງສະຫວ່າງຢູ່ໃນປາຍອຸໂມງນັ້ນ, ໃຫ້ແມ່ນພວກເຮົາຮ່ວມມືສາມັກຄີກັນ ແລະ ກໍຊ່ອຍກັນເຮັດເນາະ. ຂ້າພະເຈົ້າຈະຢຸດຢູ່ນີ້ເນາະ, ຍາເອື້ອຍສາຍສະໝອນ, ຍາເອື້ອຍມີຫຍັງເພີ່ມເຕີມກໍຂໍເຊີນ. ຂອບໃຈ. ກໍມີແຕ່ຢາກ ແບບວ່າເຮົາກໍຍັງເຫຼືອເວລາບໍ່ຫຼາຍເນາະ ທ່ານສຸເພັດ, ເຮົາກໍເວົ້າແບບວ່າຢາກອອກມາສະແດງໂຕ ແລ້ວກໍຢາກເວົ້າໃຫ້ພໍ່ແມ່ພີ່ນ້ອງລູກຫຼານເຮົາຟັງວ່າ ພວກເຮົານີ້ນະ ທຸກຄົນເປັນນັກຕໍ່ສູ້ຢູ່ຕ່າງປະເທດເນາະ, ກະພ້ອມກັນກັບພວກຂ້າພະເຈົ້າເນາະ, ສຽງປະຊາທິປະໄຕລາວ. ພວກເຮົານີ້ຢູ່ທາງຂ້າງພວກທ່ານ, ພວກເຮົານີ້ເຫັນໃຈພວກທ່ານ, ເຫັນໃຈພວກພີ່ນ້ອງທີ່ມີຄວາມທຸກຍາກລຳບາກເນາະ, ມີຄວາມທຸກຈົນ, ສ່ວນຫຼາຍເລີຍຢູ່ທາງເຂດຊົນນະບົດ. ຂ້າພະເຈົ້ານີ້ເຫັນພວກຊົນນະບົດນີ້ ນ້ອຍໃຈຫຼາຍເດ້, ເພາະວ່າເຮົາເຄີຍມາຢູ່ປະເທດສີວິໄລເນາະ, ເຮົາເຄີຍຢູ່ປະເທດທີສາມ ເປັນປະເທດທີ່ມີຄວາມອຸດົມສົມບູນເນາະ, ແລະກະມີສິດທິມະນຸດ, ແລະກະມີຫຼາຍພັກການເມືອງ, ເຮົາກະໄດ້ຢູ່ໃນຂອງໂຕນີ້, ເຮົາຈຶ່ງເຂົ້າໃຈໄດ້ວ່າ ປະເທດລາວເຮົາຫັ້ນ ຜູ້ທຸກທີ່ສຸດ, ຜູ້ມີຄວາມຕ້ອງການທີ່ສຸດແມ່ນຢູ່ໃນຊົນນະບົດ. ສະນັ້ນຕ້ອງໃຫ້ພວກທີ່ວ່າຢູ່ທາງນອກນີ້ເນາະ, ພວກລູກຫຼານທີ່ໄດ້ເຮັດອອນລາຍນີ້ນະ, ພວກຂາຍອອນລາຍກະຢ່າ ຫຼືວ່າພວກໃດທີ່ວ່າເຮັດຄລິບອອກມາ ໂດຍທີ່ວ່າບໍ່ມັກພວກໃດທີ່ວ່າບໍ່ມີຄວາມເປັນທຳຫັ້ນນະ, ຄືພວກທ່ານໄດ້ເຮັດອອກມາເລື້ອຍໆນີ້ ໃຫ້ເຮັດຕໍ່ໄປ, ອອກຄລິບຕໍ່ໄປ, ແລ້ວກໍເວົ້າໃຫ້ແມ່ນ ແລະ ເວົ້າໃຫ້ມີຕົງໂຕຍເດ້. ຄັນພວກທ່ານເວົ້າບໍ່ມີຕົງໂຕຍ ຈັ່ງໃດເຂົາຊິຈັບເອົາໄປລົງງົມຫອຍ. ເພາະສະນັ້ນແລ້ວ ທຸກໆຄລິບທີ່ພວກທ່ານເຮັດອອກມານີ້ດີທີ່ສຸດ. ເຖິງ ເຫັນບໍ່ ຄົນລາວເຮົາ ທ່ານສຸເພັດ ເຖິງວ່າບໍ່ມີຄວາມຮູ້ນະ ແຕ່ກໍຍັງມີສະໝອງໃຊ້ເດ້. ຂ້າພະເຈົ້າສັງເກດເບິ່ງ ພວກເພິ່ນລູກຫຼານເຮັດຄລິບອອກມານະ ຂະເຈົ້າກໍບໍ່ແມ່ນວ່າມີຄວາມຮູ້ ແຕ່ວ່າຂະເຈົ້າມີປະສົບການ ແລະກໍມີສິ່ງແວດລ້ອມທີ່ວ່າຂະເຈົ້າກໍເຄີຍ ແມ່ນຢູ່ ເຄີຍໄປເຮັດການຢູ່ເມືອງໄທບໍ ເຄີຍຫຍັງ ກໍເຄີຍໄປປະສົບກັບຄວາມເປັນປະຊາທິປະໄຕຢູ່ເມືອງໄທແນ່ນອນເດີ. ອັນນີ້ມີແນ່ນອນ ມີທີ່ວ່າມັນພາໃຫ້ຂະເຈົ້າຄິດໄດ້ຫັ້ນນະ. ເຫັນບໍ່ ຂະເຈົ້າເຮັດຄລິບອອກມານີ້ ກໍມີຫຼາຍຄົນທີ່ວ່າ ເວລາຂະເຈົ້າເວົ້າ ເວລາຂະເຈົ້າປາກ ສິ່ງໃດທີ່ຂະເຈົ້າບໍ່ດີໃຈຫັ້ນນະ ຂະເຈົ້າກໍເວົ້າແບບມີອັນນາ ຄວາມດີ ແລະກໍບໍ່ແມ່ນວ່າໂຈມຕີໂດຍກົງພວກພັກລັດ. ດີທີ່ສຸດພວກທ່ານເຮັດຈັ່ງຊີ້ແຫຼະ. ແຕ່ວ່າພວກເຮົານີ້ເຂົ້າໃຈວ່າພັກລັດນີ້ມັນບໍ່ຖືກຕ້ອງແລ້ວ. ອັນນີ້ຕ້ອງໃຫ້ພວກທ່ານເຮັດຕໍ່ໄປ. ພວກເຮົາຕ້ອງການຄຳເວົ້າຂອງພວກທ່ານ, ພວກເຮົາຕ້ອງການຄລິບຂອງພວກທ່ານ, ພວກເຮົາຕ້ອງການຂໍ້ມູນ, ພວກເຮົາຕ້ອງການສິ່ງແທ້ແນ່ນອນທີ່ແບບເປັນຖ່າຍເປັນຄລິບອອກມາວ່າມັນມີບັນຫາ. ພວກເຮົາຢູ່ທາງນອກເປັນກະບອກສຽງ ກະຊິເປັນໃຫ້ໄດ້. ເພາະວ່າຄັນເປັນກະບອກສຽງ ເຮົາກະຢາກເປັນແບບທີ່ວ່າມີສັດຊື່ຄືກັນໄດ໋. ເຮົາບໍ່ໄດ້ຢາກເປັນໄດ້ກະບອກສຽງແບບທີ່ວ່າບໍ່ມີຄວາມຈິງ. ໂລໂລເລເລ. ຂ້າພະເຈົ້າກະບໍ່ເອົາ. ຂ້າພະເຈົ້າບໍ່ມັກທີໜຶ່ງ ເວົ້າແບບບໍ່ມີຄວາມຈິງ. ມັນເປັນການບໍ່ດີເນາະ. ຢູ່ອັນໃຕ້ສຳນຶກຂອງເຮົາແລ້ວ ມັນກໍບໍ່ດີແລ້ວ. ແລະເຮົາມາຢູ່ນຳປະເທດທີ່ມີຄວາມຮູ້ ເຮົາໄດ້ຮຽນເນາະ. ເຮົາມີການສຶກສາດີ, ເຮົາມີສິ່ງແວດລ້ອມດີ ແລະເຮົາໄດ້ປະສົບການດີ. ເພາະສະນັ້ນແລ້ວ ເຮົາຢາກໄດ້ແຕ່ແນວຂໍ້ມູນດີໆ ເພື່ອວ່າເຮົາຊິໄດ້ໄປເປັນກະບອກສຽງໃຫ້ພີ່ນ້ອງລູກຫຼານຢູ່ບ້ານເຮົາ. ແລ້ວບັດນີ້ຂ້າພະເຈົ້ານີ້ຢາກໂຕນີ້ຕື່ມໃສ່ທ່ານອັນສົມເພັດ ອັນ ໂດຍ ເຊີນໃຫຍ່. ເຈົ້າ ພວກເຮົາແບບປີກຍ່ອຍໜ້ອຍໜຶ່ງເນາະ ເພາະວ່າຈັ່ງໃດເຮົາກໍຊິໝົດໂມງລະ. ຂ້າພະເຈົ້ານີ້ດີໃຈເດີພີ່ນ້ອງ ທີ່ວ່າທ່ານຄຳໄຕຫັ້ນນະ ສີພັນດອນຕາຍແລ້ວ. ອັນນີ້ທ່ານສົມເພັດ ຂ້າພະເຈົ້າດີໃຈທີ່ສຸດ. ເພາະວ່າຫຍັງ? ເພາະວ່າມັນກໍເປັນ ເພາະວ່າເພິ່ນນີ້ນະເປັນຕົວຕັ້ງຕົວຕີໄດ໋ ຕາມເບິ່ງອັນນາປະຫວັດສາດຂອງເພິ່ນມາເນາະ. ເພິ່ນນີ້ແປວ່າເປັນຄົນສຳຄັນທີ່ສຸດຂອງພວກອັນນາພັກປະຊາຊົນປະຕິວັດລາວນີ້ນະ. ບັດນີ້ຕາຍໄປແລ້ວເນາະ ກໍຍັງມີລູກຫຼານເພິ່ນກໍຍັງສືບຕໍ່ຢູ່ ແຕ່ວ່າກໍບໍ່ເປັນຫຍັງ ບໍ່ໃຫ້ພວກເຮົານ້ອຍໃຈ. ພີ່ນ້ອງເອີຍ ລູກຫຼານ ພວກເຮົາບໍ່ຕ້ອງນ້ອຍໃຈ ພວກເຮົາກໍຍັງຊິສູ້ຕໍ່ໄປ. ແລ້ວກໍພວກໃດທີ່ວ່າບໍ່ມີສິນບໍ່ມີທຳ ຈັ່ງໃດມັນກໍຕາຍໄປໝົດລະ. ເພາະສະນັ້ນແລ້ວພວກເຮົາກໍວ່າ ສາທຸ ຂໍໃຫ້ເພິ່ນຕາຍໄປແລ້ວກໍຕາຍໄປ ເຮົາກໍຢູ່ ເຮົາກໍສູ້ຕໍ່ໄປເນາະ ທ່ານສຸເພັດ. ເອົາ ທ່ານສຸເພັດຢາກເວົ້າຫຍັງບໍ່ບັດນີ້? ຂອບໃຈ. ໂດຍ ກະຂອບໃຈເອື້ອຍສາຍສະໝອນທີ່ກ່າວເຖິງການເສຍຊີວິດຂອງທ່ານຄຳໄຕ ສີພັນດອນເນາະ. ກະແມ່ນ ເພິ່ນກະເປັນບຸກຄົນສຳຄັນຢູ່ໃນພັກຂອງເພິ່ນ. ເພິ່ນກະເຄີຍເປັນອະດີດປະທານປະເທດ ເປັນນັກຕໍ່ສູ້ລຸ້ນເກົ່າ ແລ້ວກະເປັນຜູ້ທີ່ມີຈິດໃຈອຳມະຫິດທີ່ສຸດ ເຫັນບໍ່? ພະຍາຍາມລົບລ້າງລະບອບກະສັດ, ພະຍາຍາມລົບ ຈັບກຸມເຂັ່ນຂ້າຝ່າຍຂ້າລາຊະການ ຝ່າຍພະລາຊະຈັກລາວເຮົາ ຕັ້ງແຕ່ພະເຈົ້າມະຫາຊີວິດລົງມາຫາໄພ່ພົນທຳມະດາພຸ້ນລະ. ພວກເຮົາໄດ້ເປັນອົບພະຍົບມາຮອດທຸກມື້ນີ້ ກະຍ້ອນເພິ່ນນັ້ນແຫຼະເນາະ. ຈັ່ງຊັ້ນວ່າກະແມ່ນຢູ່ ເອື້ອຍສາຍສະໝອນ ເຖິງແມ່ນເພິ່ນຊິຕາຍໄປແລ້ວ ແຕ່ວ່າປະເທດຊາດເຮົາຈະບໍ່ໄດ້ຈະເລີນຂຶ້ນ ເພາະວ່າຍັງມີລູກຫຼານຂອງເຂົາເປັນໜອນ ເປັນມອດເປັນແມງເຈາະກິນປະເທດຊາດຢູ່. ຈັ່ງຊັ້ນວ່າບໍ່ໃຫ້ຄົນລາວເຮົານ້ອຍເນື້ອຕ່ຳໃຈ ຕ້ອງສູ້ຕໍ່ເນາະ. ອັນນີ້ກະແມ່ນຖືກຕ້ອງແລ້ວ ເອື້ອຍສາຍສະໝອນ ທີ່ເອື້ອຍກ່າວໄປ. ເຫັນບໍ່ ຄືຜ່ານມາເນາະ ກ່ອນທີ່ປິດລາຍການຂອງພວກເຮົາ ຂ້າພະເຈົ້າກໍໄດ້ຕິດຕາມເນາະ ກ່ຽວກັບການຂຶ້ນພາສີຂອງລັດຖະບານທ່ານໂດນັລ ທຣຳ ເຫັນບໍ່? ລາວ ສປປ ລາວ ກະຕິດໄປ 48 ກວ່າເຊັນພາສີເນາະ. ຈັ່ງຊັ້ນວ່າ ອັນ ຂ້າພະເຈົ້ານີ້ເປັນຫ່ວງນຳແຕ່ປະຊາຊົນລາວ ຜູ້ທີ່ທຸກ ຜູ້ທີ່ມີລາຍໄດ້ນ້ອຍຢູ່ແລ້ວເນາະ ມີຄວາມບໍ່ສົມບູນຢູ່ແລ້ວໃນການດຳລົງຊີວິດ ມັນຈະໄປຖືກເຂົາເຈົ້າຫັ້ນຕື່ມ. ແຕ່ສິ່ງທີ່ວ່າລັດຖະບານຂອງທ່ານໂດນັລ ທຣຳ ເຮັດແນວນີ້ກັບ ສປປ ລາວນະ ຂ້ານ້ອຍວ່າ ຂ້າພະເຈົ້າວ່າເພິ່ນເຮັດຖືກຕ້ອງ ເພາະວ່າການຜະລິດຢູ່ໃນປະເທດລາວນັ້ນ ມັນບໍ່ແມ່ນຂອງຄົນລາວ. ມັນແມ່ນຂອງເຈັກ ບໍ່ ແມ່ນຂອງຈີນແດງ ທີ່ເອົາມາຜະລິດຢູ່ໃນປະເທດລາວ ແລ້ວສົ່ງອອກໃນນາມເປັນສະມາຊິກຂອງອົງການການຄ້າໂລກ ແລ້ວມີການຍົກເວັ້ນພາສີ. ແຕ່ວ່າອັນນີ້ມັນເປັນການ ລັດຖະບານລາວນັ້ນເປັນພຽງແຕ່ຫຸ້ນຊື່ໆ ເປັນຜູ້ອອກລາຍເຊັນຊື່ໆ ແຕ່ວ່າຜົນຜະລິດທັງໝົດ ການສົ່ງອອກໃນນາມຂອງຄົນລາວ ແຕ່ວ່າສິນຄ້າແມ່ນຂອງຈີນ ແລະ ແມ່ນຈີນແດງພຸ້ນ ແມ່ນລັດຖະບານຈີນພຸ້ນເປັນຜູ້ໄດ້ຮັບຜົນປະໂຫຍດ ນາຍທຶນຈີນແດງ ນາຍທຶນໜ້າເລືອດຕ່າງຊາດຢູ່ໃນປະເທດລາວພຸ້ນໄດ້ຜົນປະໂຫຍດ. ແຕ່ວ່າການໄດ້ຮັບພາສີແບບນີ້ ແນ່ນອນວ່າສິນຄ້ານຳເຂົ້າໃນອະນາຄົດກໍຕ້ອງມີລາຄາສູງຂຶ້ນຢູ່ພາຍໃນປະເທດເຮົາ ແລ້ວເງິນເດືອນຂອງຂ້າລາຊະການ ກຳມະກອນ ຫຼືວ່າພໍ່ຄ້າຊາວຂາຍທີ່ຫາເຊົ້າກິນຄ່ຳຢູ່ໃນບ້ານເຮົານີ້ ກໍຊິໄດ້ຊື້ເຄື່ອງຂອງແພງຂຶ້ນ. ອັນນີ້ກໍເປັນຜົນພວງມາຈາກລະບົບການປົກຄອງຜະເດັດການພັກໂທນພັກດຽວຂອງພັກປະຊາຊົນປະຕິວັດລາວ ທີ່ຂາຍສຳປະທານຊາດໃຫ້ກັບນາຍທຶນໜ້າເລືອດຕ່າງຊາດ. ມັນກະກ່ຽວວຽນມາຢູ່ໃນຫັ້ນເນາະ ແລ້ວກໍພວກເຂົາມີການສໍ້ໂກງ ໃຫ້ນາຍທຶນຕ່າງຊາດນີ້ມາສວຍໂອກາດ ສວຍໃຊ້ຜົນປະໂຫຍດຢູ່ໃນລາວ ສວຍໃຊ້ສິດທິຂອງຄົນລາວ ໃນການຜະລິດສິນຄ້າສົ່ງອອກນີ້. ແທນທີ່ຈະວ່າແມ່ນຄົນລາວຜະລິດແລ້ວສົ່ງອອກໃນນາມຂອງຄົນລາວ, ແຕ່ວ່າເພິ່ນຫຼິງເຫັນແລ້ວວ່າ ປະເທດລາວນີ້ມັນບໍ່ແມ່ນຄົນລາວເປັນຜູ້ຜະລິດສົ່ງອອກ, ມັນແມ່ນເປັນເຄື່ອງມືຂອງຈີນແດງພຸ້ນ. ຈັ່ງຊັ້ນວ່າເພິ່ນຈຶ່ງໂຍນພາສີໄປໃສ່ເຖິງ 48 ເປີເຊັນ. ອັນນີ້ກະຄິດເອົາເນາະ ພໍ່ແມ່ພີ່ນ້ອງຄົນລາວນຳກັນ. ສຳລັບຂ້າພະເຈົ້າຖືວ່າເພິ່ນເຮັດຖືກ, ແຕ່ວ່າຜົນສະທ້ອນມັນໄປຕົກໃສ່ປະຊາຊົນລາວ, ອັນນີ້ກະໜ້າເສຍໃຈ. ມັນຈັ່ງຊັ້ນແຫຼະວ່າ ຖ້າວ່າພວກເຮົາຍັງຢູ່ໃນລະບົບການປົກຄອງພັກໂທນພັກດຽວນີ້ ປະເທດລາວເຮົາຈະໄປບໍ່ລອດເນາະ, ຈະມີເຫຼືອແຕ່ຊື່ເທົ່ານັ້ນ. ເຮົາຈະໄດ້ພົບຜົນກະທົບຮອບດ້ານ. ຈັ່ງຊັ້ນວ່າສິ່ງທີ່ເລັ່ງລັດທີ່ສຸດໃນຍຸກນີ້ ໃນສະໄໝນີ້ ກໍຄືວ່າຕ້ອງປ່ຽນແປງລະບົບການປົກຄອງນີ້ໃຫ້ໄດ້. ທີ່ປ່ຽນໄດ້ກໍໃນເມື່ອຄົນລາວເຮົາມີຄວາມສາມັກຄີ ແລະ ມີຄວາມກ້າຫານເນາະ, ມີຄວາມເສຍສະຫຼະເພື່ອອະນາຄົດຂອງລູກຫຼານ. ລູກຫຼານຂອງເຮົາຈັ່ງຊິມີອະນາຄົດແຈ່ມໃສ ແລະ ຢູ່ລອດໄປໄດ້ໃນສັງຄົມໂລກໃນອະນາຄົດເນາະ. ມາຮອດນີ້ ຍາເອື້ອຍສາຍສະໝອນ ພວກເຮົາກໍໄດ້ສົນທະນາກັນມາ ເວົ້າບັນຫາຂອງລາວມາ ກະບັນຫາເກົ່າໆ ເຮົາກໍເອົາຂຶ້ນມາເວົ້າຊ້ຳຊາກກັນຢູ່. ເພາະວ່າຫຍັງ? ກະຍ້ອນວ່າລະບົບການປົກຄອງມັນບໍ່ມີການປ່ຽນແປງ, ເວົ້າແລ້ວເວົ້າອີກ ມັນກະຍັງຄືເກົ່າເນາະ. ຈັ່ງຊັ້ນວ່າເຮົາຕ້ອງການຄວາມສາມັກຄີຂອງພໍ່ແມ່ພີ່ນ້ອງພາຍໃນປະເທດ, ຄົນລາວເຮົາທົ່ວໂລກ ຊ່ອຍກັນຫັນໜ້າໄປເບິ່ງປະເທດເຮົາ ແລະ ຊ່ອຍກັນປ່ຽນລະບົບການປົກຄອງຢູ່ໃນປະເທດເຮົາ. ການເຮັດໄດ້ທຸກສິ່ງທຸກຢ່າງ ມັນຕ້ອງເກີດຈາກຄວາມເສຍສະຫຼະ, ມີນ້ຳໃຈອັນຮັກຊາດທີ່ສູງສົ່ງທີ່ສຸດ ເພື່ອຈະປ່ຽນແປງລະບົບການປົກຄອງໂຕນີ້ໄດ້. ຖ້າວ່າພວກເຮົາເວົ້າຢູ່ນອກປະເທດ, ເວົ້າຊ່ອຍ, ເວົ້າພະຍາຍາມໂຈມຕີ, ພະຍາຍາມເປີດເຜີຍ, ພະຍາຍາມອະທິບາຍຊີ້ແຈງໃຫ້ເຂົ້າໃຈແລ້ວ, ແຕ່ຖ້າວ່າຢູ່ໃນພາຍໃນບໍ່ມີການເໜັງຕີງຫຍັງ, ກໍຄືວ່າພວກເຮົາເວົ້າປາກເປົ່າຊື່ໆ, ຄືພວກເຮົາເປັນນົກແກ້ວ, ເວົ້າໄປບໍ່ມີປະໂຫຍດ. ຖ້າຢາກໃຫ້ມັນເກີດປະໂຫຍດ, ເຮົາຕ້ອງມີການສາມັກຄີ, ມີການຮ່ວມມືກັນ, ເຮັດອັນໃດອັນໜຶ່ງຂຶ້ນມາ ໃຫ້ມັນເປັນຮູບປະທຳເກີດຂຶ້ນຢູ່ພາຍໃນປະເທດ. ອັນນັ້ນມັນຈະເປັນທາງອອກຂອງຄົນລາວເຮົາທັງໝົດເນາະ. ແຕ່ວ່າມາຮອດນີ້ ຍາເອື້ອຍສາຍສະໝອນ ພວກເຮົາກໍຢາກປິດລາຍການ, ພວກເຮົາເວົ້າມາກໍເກືອບຊົ່ວໂມງເຄິ່ງພໍດີເນາະ. ຈັ່ງຊັ້ນວ່າມັນກໍຊິເປັນການຍືດຍາວຫຼາຍ. ພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມຮັບຟັງລາຍການຄະນະສຽງປະຊາທິປະໄຕລາວເຮົາຢູ່ ກໍຂໍເຊີນພໍ່ແມ່ພີ່ນ້ອງທີ່ພວກທ່ານມີຄວາມຮູ້ຄວາມສາມາດ, ມີຄວາມຊຳນິຊຳນານທາງດ້ານກົດໝາຍບໍ, ທາງດ້ານການຄ້າບໍ, ອີ່ຫຍັງຕ່າງໆເນາະ, ເຂົ້າມາຂຽນກົມມັງແຕກ ຫຼືວ່າຂຽນແບ່ງປັນຄວາມຄິດຄວາມເຫັນພໍ່ແມ່ພີ່ນ້ອງຢູ່ໃນຄລິບຂ່າວຂອງພວກເຮົານີ້ ເພື່ອໃຫ້ລູກຫຼານໄດ້ມີໂອກາດເຂົ້າມາອ່ານ ແລ້ວກໍມີຄວາມເຂົ້າອົກເຂົ້າໃຈກ່ຽວກັບບັນຫາຂອງປະເທດຊາດບ້ານເມືອງຂອງພວກເຮົາເນາະ ເພື່ອນຳໄປສູ່ການປ່ຽນແປງໃນອະນາຄົດ, ນຳໄປສູ່ຄວາມສາມັກຄີ ເພື່ອໃຫ້ເກີດມີການປ່ຽນແປງໃນອະນາຄົດເນາະ. ນີ້ຂ້າພະເຈົ້າຈະຢຸດຢູ່ນີ້. ຍາເອື້ອຍສາຍມີຫຍັງເພີ່ມເຕີມຢາກສັ່ງລາພໍ່ແມ່ພີ່ນ້ອງເຮົາກໍຂໍເຊີນ. ເຈົ້າ ອັນຢາກຕື່ມໃສ່ເນາະວ່າ ອັນນັ້ນ ສົມເພັດ ອັນນ່າ ບາງທີພວກເຮົາຊິອອກປີໃໝ່ເນາະ ປີໃໝ່ລາວ ຕ້ອງເບິ່ງກ່ອນ. ໄດ້ ສຳລັບປີໃໝ່ລາວເນາະ ກໍຍັງອີກບໍ່ດົນ 13 ອາຣິນ 13 ອາຣິນເດີພີ່ນ້ອງເດີ ບາງທີພໍ້ກັນທີ 13 ອາຣິນເນາະ. ເຮົາກະເບິ່ງເນາະວ່າເຮົາຊິມີຄວາມສະດວກບໍ່ ສະພາບຊິອຳນວຍໃຫ້ກັບຄະນະສຽງປະຊາທິປະໄຕລາວຂອງພວກເຮົາບໍ່ ເພື່ອຈະໄດ້ມາພົບພໍ້ກັບພໍ່ແມ່ພີ່ນ້ອງອີກໃນວາລະປີໃໝ່ລາວເນາະ 2025 ນີ້ເຮົາກະຟັງໄປເນາະ ພະຍາຍາມ ຊິພະຍາຍາມ ຄັນທ່ານເທັກນິກສຽງບໍ່ໄດ້ ເຮົາກໍອອກ direct ອັນນ່າ ພວກເຮົາ ອັນນ່າ ເທົ່ານັ້ນ ຕ້ອງມາຫາພີ່ນ້ອງໃນປີໃໝ່ລາວນະ ທ່ານສົມເພັດ. ອັນນັ້ນເຮົາກໍຈັ່ງປຶກສາກັນອີກເທື່ອໜຶ່ງເນາະ ກະຫວັງວ່າເນາະ ພໍ່ແມ່ພີ່ນ້ອງພວກເຮົາຈະມີໂອກາດໄດ້ມາພົບພໍ້ກັບພໍ່ແມ່ພີ່ນ້ອງໃນ ຮູບແບບໃດຮູບແບບໜຶ່ງໃນລາຍການປີໃໝ່ເນາະ ມາອວຍພອນປີໃໝ່ກັນ ປີໃໝ່ລາວຂອງພວກເຮົາ. ມາຮອດນີ້ເນາະ ຍາເອື້ອຍສາຍສະໝອນ ພວກເຮົາກໍໄດ້ໂອ້ລົມກັນມາ ວິເຄາະວິໄຈ ຍົກບັນຫາປະເດັນຂອງປະເທດຊາດຂອງພວກເຮົາຂຶ້ນມາເວົ້າ ທີ່ວ່າພັກລັດໄດ້ຂາຍສຳປະທານຊາດມາໄລຍະ 50 ປີ ທີ່ບໍ່ມີການພັດທະນາປະເທດຊາດບ້ານເມືອງຫຍັງເບິດເນາະ ລັດຖະບານບໍ່ໄດ້ເຮັດຫຍັງ ມີແຕ່ມອບໃຫ້ນາຍທຶນ ມີແຕ່ຂາຍສຳປະທານຊາດໃຫ້ກັບນາຍທຶນໜ້າເລືອດຕ່າງຊາດ ເປັນຜູ້ຫາຜົນກຳໄລຢູ່ພາຍໃນປະເທດເຮົາ. ຖືວ່າອັນນີ້ແມ່ນຄືພວກເຮົາໄດ້ຍົກກັນຂຶ້ນມາເວົ້າ ແລະ ຜູ້ທີ່ໄດ້ຮັບເຄາະຮ້າຍນັ້ນກໍຄືພົນລະເມືອງລາວທົ່ວປະເທດເນາະ ຖືກການຍຶດທີ່ດິນບໍ ຖືກຄົນຈີນແດງເຂົ້າມາລະເມີດສິດທິສ່ວນບຸກຄົນບໍ ຢູ່ພາຍໃນປະເທດເຮົາເນາະ. ອັນນັ້ນກໍເກີດມາຈາກຜົນພວງຂອງພັກປະຊາຊົນປະຕິວັດລາວເປັນແກນນຳ ພັກໂທນພັກດຽວນັ້ນ ເປັນຜູ້ເອົານາຍທຶນໜ້າເລືອດຕ່າງຊາດເຂົ້າມາກໍ່ກວນຊີວິດການເປັນຢູ່ຂອງຄົນລາວເຮົາຢູ່ພາຍໃນປະເທດ ຊຶ່ງວ່າເຂົາ 50 ປີ ເຂົາບໍ່ໄດ້ເຮັດຫຍັງເລີຍເພື່ອປະເທດຊາດບ້ານເມືອງ. ອັນນີ້ຄືພວກເຮົາເຫັນນຳກັນ ໝາກຫົວໃຈຂອງປະເທດຊາດ ເຂົາກໍຍັງລົງ ຍັງຖືວ່າຕ້ອງຂາຍໃຫ້ນາຍທຶນໜ້າເລືອດຕ່າງຊາດເປັນຜູ້ສ້ອມແປງເນາະ ເປັນຜູ້ສ້ອມແປງ. ການຍົກເວັ້ນພາສີ 30 ປີ ມັນບໍ່ແມ່ນເລື່ອງທຳມະດາເນາະ ມັນເກືອບວ່າເຄິ່ງຊີວິດຄົນເນາະ ຜູ້ບໍ່ຍືນກໍຕາຍກ່ອນ 30 ປີ. ຂ້າພະເຈົ້າຄິດວ່າຜູ້ທີ່ວ່າເຊັນອະນຸມັດຍົກເວັ້ນພາສີ 30 ປີນີ້ ຖ້າບໍ່ຍືນກໍຕາຍກ່ອນແລ້ວເນາະ. ຈັ່ງຊັ້ນວ່າເຖິງຈັ່ງໃດກໍຕາມເນາະ ພໍ່ແມ່ພີ່ນ້ອງ ພວກເຮົາຄະນະສຽງປະຊາທິປະໄຕລາວ ຂ້າພະເຈົ້າ ສົມເພັດ ວັດທະນູ ພ້ອມດ້ວຍຍາເອື້ອຍ ສາຍສະໝອນ ວິທະວົງ ໃນມື້ນີ້ ກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງລາວເຮົາທີ່ໄດ້ຕິດຕາມຮັບຊົມຮັບຟັງລາຍການຂອງພວກເຮົາ ແລະກໍຂໍຂອບໃຈທັງທີ່ປຶກສາ ທັງເຕັກນິກສຽງ ແລະກໍຂອບໃຈເຈົ້າຂອງຄລິບຕ່າງໆ ທີ່ພວກເຮົາໄດ້ນຳມາເປີດໃນມື້ນີ້ເນາະ ເພື່ອເປັນຂໍ້ມູນເພີ່ມເຕີມໃນການອອກມາວິເຄາະ ວິໄຈ ວິຈານພັກປະຊາຊົນປະຕິວັດລາວໃນມື້ນີ້ເນາະ. ສຳລັບມື້ນີ້ພວກເຮົາກໍຈະໄດ້ຂໍລາພໍ່ແມ່ພີ່ນ້ອງໄປເທົ່ານີ້ ແລ້ວກໍພົບກັນໃໝ່ໃນໂອກາດໜ້າ. ກໍຫວັງວ່າເນາະ ຄືຍາເອື້ອຍ ສາຍສະໝອນ ກໍໄດ້ຕັ້ງໃຈໄວ້ວ່າຢາກພົບກັບ ພໍ້ກັບພໍ່ແມ່ພີ່ນ້ອງໃນວາລະປີໃໝ່ລາວເນາະ ກະລອງເບິ່ງເນາະ ພວກເຮົາກໍຈະພະຍາຍາມຫາເວລາອອກມາພົບກັບພໍ່ແມ່ພີ່ນ້ອງເນາະ. ເອົາ ຍາເອື້ອຍ ສາຍສະໝອນເນາະ ສຳລັບມື້ນີ້ພວກເຮົາກໍລາພໍ່ແມ່ພີ່ນ້ອງເຮົາໄປເທົ່ານີ້ກ່ອນເນາະ ແລ້ວພົບກັນໃໝ່ໃນໂອກາດໜ້າ ກໍບາງເທື່ອກໍຊິແມ່ນປີໃໝ່ລາວເນາະ ພົບກັນປີໃໝ່ລາວວັນທີ ເຮົາກໍໄປເບິ່ງວັນທີກັນເນາະ ເບິ່ງເວລາວ່າພວກເຮົາຊິສາມາດ ວັນທີ 13 ບໍ່ 14 15 ບໍ່ ອັນນີ້ກໍຈັ່ງວ່າກັນອີກເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງ. ເອົາ ຂໍໃຫ້ພໍ່ແມ່ພີ່ນ້ອງທຸກທ່ານທີ່ຕິດຕາມຮັບຊົມລາຍການຂອງພວກເຮົາ ຈົ່ງມີຄວາມສຸກ ຄວາມຈະເລີນ ທັງໜ້າທີ່ການງານ ແລະກະສຸຂະພາບໃຫ້ມີຄວາມເຂັ້ມແຂງເນາະ. ແລ້ວຂໍຝາກໄວ້ກັບຄລິບຂ່າວຂອງພວກເຮົາ ຄະນະສຽງປະຊາທິປະໄຕລາວ ຫາກພໍ່ແມ່ພີ່ນ້ອງເຫັນວ່າສິ່ງທີ່ພວກເຮົານຳມາສະເໜີມີຄວາມສຳຄັນ ມີຄວາມຈຳເປັນ ຢາກໃຫ້ລູກຫຼານນ້ອງນຸ່ງຄົນລາວເຮົາໄດ້ຮັບຮູ້ທົ່ວເຖິງກັນ ກໍຂໍໃຫ້ແບ່ງປັນຄລິບຂ່າວຂອງພວກເຮົານີ້ອອກໄປໃຫ້ທົ່ວເຖິງກັນ ແລ້ວກໍໃຫ້ເຂົ້າມາຄອມເມັນ ຂຽນຄອມເມັນ ແບ່ງປັນຄວາມຄິດຄວາມເຫັນເນາະ. ທຸກໆທ່ານສາມາດແບ່ງປັນຂ່າວຂອງພວກເຮົາອອກໄປໄດ້ ລາຍການຂ່າວຂອງພວກເຮົາອອກໄປໄດ້ເນາະ. ກະບອກສຽງປະຊາທິປະໄຕລາວ ກໍຄືກະບອກສຽງຂອງພໍ່ແມ່ພີ່ນ້ອງປະຊາຊົນລາວຂອງພວກເຮົາທຸກທົ່ວໜ້າ. ຖ້າວ່າພວກທ່ານຕ້ອງການພວກເຮົາ, ພວກເຮົາກໍເປັນອາສາສະໝັກຢູ່ທີ່ນີ້. ແລ້ວຖ້າພວກທ່ານສະໜັບສະໜູນ, ພວກເຮົາກໍມີກຳລັງໃຈໃນການເຮັດວຽກ, ໃນການຄົ້ນຄວ້າ, ເກັບກຳເອົາຂ່າວສານມານຳສະເໜີຕໍ່ພໍ່ແມ່ພີ່ນ້ອງຄົນລາວເຮົາ. ຈັ່ງຊັ້ນພວກເຮົາກໍຕ້ອງການກຳລັງໃຈຄືກັນເນາະ ຈາກພໍ່ແມ່ພີ່ນ້ອງລາວເຮົາ. ພວກເຮົາພວກອາສາສະໝັກບໍ່ມີໃຜມີເງິນເດືອນດອກ, ແຕ່ວ່າພວກເຮົາເປັນຫ່ວງເປັນໃຍນຳປະເທດຊາດບ້ານເມືອງ. ຈັ່ງຊັ້ນຈຶ່ງວ່າໃຊ້ເວລາທີ່ພວກເຮົາມີຢູ່ມາແບ່ງປັນ, ວິເຄາະວິໄຈ, ເກັບກຳຂໍ້ມູນຂ່າວສານມານຳສະເໜີກັບພໍ່ແມ່ພີ່ນ້ອງລາວຂອງພວກເຮົາ. ສຳລັບມື້ນີ້ເນາະ ຍາຍສາຍສະໝອນ ພວກເຮົາກໍລາພໍ່ແມ່ພີ່ນ້ອງໄປເທົ່ານີ້ເນາະ. ພົບກັນໃໝ່ໃນໂອກາດໜ້າ. ເອົາ ສຸກໂຊກດີຈົ່ງເປັນຂອງພໍ່ແມ່ພີ່ນ້ອງລາວເຮົາທຸກທົ່ວໜ້າກັນໜ້ອຍ. ໂຊກດີ ພົບກັນໃໝ່. ປາກຄົນນັ້ນບໍ່ຄືປາກໄຫ້ ຖ້າປາກຈັ່ງໄຫ້ ເວົ້າຂີ້ຕົວະປາກແນວລາວ ປາກເວ ວນກຳປ້າຍສີດຳໃຫ້ເປັນຂາວ ປາກຜູ້ນຳແນວລາວ ປາກກິນແມງວັນບໍ່ເບື່ອ. ຕໍ່ໄປນີ້ຄົນຄົນນີ້ຈະຂໍເວົ້າ ຝາກໄປເຖິງຜູ້ນຳເຖົ້າ ສອນເອົາບຸນຈັກເທື່ອ. ມີອຳນາດແລ້ວຢ່າໂກງກິນຈົນເຫຼືອເຟືອ ຢ່າກິນແມງວັນບໍ່ເບື່ອ ເປັນເຖົ້າອັບປີສີກະບານ. ຕາຍໄປແລ້ວເຂົາໃຫ້ໂດນຟືນກະບອງປ້ອມ ຢາກບໍ່ຢາກກໍຕ້ອງຍອມ ໄປຢູ່ເມືອງຍົມພະບານ. ໃຫຍ່ຍ້ອນກິນເຂົ້າເຖົ້າ ພໍຢູ່ມານານ ປະຊາຊົນເຂົາລຳຄານ ເຂົາເອື້ອມລະອາທັງແຜ່ນດິນ. ປັນຍາຊົນຄົນໜຸ່ມລາວທຸກເຫຼົ່າ ຈົ່ງສາມັກຄີກັນເຂົ້າ ເພື່ອໂຮມຊາດສ້າງແຜ່ນດິນ. ຕ້ອງກ້າກ້າໜ້ອຍ ຖ້າຢາກເປັນອັດສະວິນ ເລື່ອງໂຮມຊາດສ້າງແຜ່ນດິນ ຕ້ອງເສຍສະຫຼະນະໂຫຍ. ປາກບາງຄົນ ປາກຜະຈົນ ປາກປາແດກ ສ້າງແນວໂຮມພັດແຕກແຍກ ພວກເພິ່ນມັນໂລຍໂທ້ຍ ນັກວິຊາການ ຫຼື ວິຊາເກີນກັນໂວ້ຍ ຊິປາກເຈົ້າຈຶ່ງໂລຍໂທ້ຍ ເປັນນັກການເມືອງ ຫຼື ກວນເມືອງ. ຮ້ອງເພງມາກໍເຖິງເວລາຕ້ອງປິດປາກ ຜິດຖືກຢ່າງໃດກໍຂໍຝາກໄວ້ດ້ວຍນະ ນັກການເມືອງ. ອີລຸງຄົນເຖົ້າ ເຈົ້າຢ່າໄດ້ໂກດເຄືອງ ອີກພວກນັກກິນເມືອງ ຢ່າວ່າແຕ່ເຂົາເຈົ້າເປັນເອງ. ປັນຍາຊົນຄົນໜຸ່ມລາວທຸກເຫຼົ່າ ຈົ່ງສາມັກຄີກັນເຂົ້າ ເພື່ອໂຮມຊາດສ້າງແຜ່ນດິນ. ຕ້ອງກ້າກ້າໜ້ອຍ ຖ້າຢາກເປັນອັດສະວິນ ເລື່ອງໂຮມຊາດສ້າງແຜ່ນດິນ ຕ້ອງເສຍສະຫຼະນະໂຫຍ. ປາກບາງຄົນ ປາກຜະຈົນ ປາກປາແດກ ສ້າງແນວໂຮມພັດແຕກແຍກ ເພາະພວກເພິ່ນມັນໂລຍໂທ້ຍ ນັກວິຊາການ ຫຼື ວິຊາເກີນກັນໂວ້ຍ ຊິປາກເຈົ້າຈຶ່ງໂລຍໂທ້ຍ ເປັນນັກການເມືອງ ຫຼື ກວນເມືອງ. ຮ້ອງເພງມາກໍເຖິງເວລາຕ້ອງປິດປາກ ຜິດຖືກຢ່າງໃດກໍຂໍຝາກໄວ້ດ້ວຍນະ ນັກການເມືອງ. ອີລຸງຄົນເຖົ້າ ເຈົ້າຢ່າໄດ້ໂກດເຄືອງ ອີກພວກນັກກິນເມືອງ ຢ່າວ່າແຕ່ເຂົາເຈົ້າເປັນເອງ. ໂອ້ຍ.